ກ່ອນອື່ນກໍຂໍນ້ອມນ້ອມກາບໄຫວ້ຄຸນພະພຸດ ພະທຳ ພະອະລິຍະສົງ, ຂໍກາບນະມັດສະການພະເຖລະອະນຸເຖລະ, ພະບວດໃໝ່ ຮັກແພງມາຍັງຈົວນ້ອຍສາມະເນນ, ຈະເລີນພອນມາຍັງຍາດໂຍມເບິດທຸກຜູ້ທຸກຄົນ. ອ້າວ ໃຊ້ເວລາ 1 ຊົ່ວໂມງ ບໍ່ກິນປຽບໝູ່ດອກ. ຈັກໜ້ອຍຊິບໍ່ ເອົາຊົ່ວໂມງໜຶ່ງພໍດີ. ເອົາ ກໍຂໍໂອກາດນຳ. ມື້ນີ້ກໍມີສອງສາມປະເດັນເນາະ ທີ່ຈະມາເວົ້າໃຫ້ພວກເຮົາຟັງ ພໍໄດ້ເປັນຂໍ້ຄິດທິດຊີ້ທາງ. ອັນທີໜຶ່ງກໍຄືເລື່ອງປະໂຫຍດຂອງການຈັດງານປະຕິບັດເນາະ ໃຫ້ເຫັນປະໂຫຍດເນາະ ໃນການຈັດງານກໍດີ ໃນການມາງານປະຕິບັດກໍດີ. ພາສາພື້ນບ້ານເຮົາວ່າ ໂອ້ຍ ໄປສ້າງບຸນສ້າງບາລະມີ ວ່າຊັ້ນເດ້. ໄປບ່ອນໃດກໍວ່າ ໂອ້ຍ ໄປສ້າງບຸນສ້າງບາລະມີ. ບັດນີ້ຫັ້ນ ຄືງານປະຕິບັດທຳຈັ່ງຊີ້ນີ້ນະ ເຮົາກໍວ່າ ໂອ້ຍ ໄປສ້າງບຸນສ້າງບາລະມີ. ບຸນນີ້ມັນມີຢູ່ ເພິ່ນເອີ້ນວ່າບຸນກິລິຍາວັດຖຸ 10 ບາລະມີມັນມີຢູ່ 10. ບຸນກິລິຍາວັດຖຸ 10 ນີ້ກໍຄື ທານອັນທີໜຶ່ງ, ສິນອັນທີສອງ, ຕໍ່ມາກໍພາວະນາເນາະ, ບຸນເກີດຈາກການພາວະນາກໍມີ, ບຸນເກີດຂຶ້ນຈາກການອ່ອນນ້ອມຖ່ອມຕົນກໍມີ, ບຸນເກີດຂຶ້ນຈາກການຂົນຂວາຍໃນວຽກທີ່ຖືກທີ່ຕ້ອງກໍມີ, ບຸນເກີດຂຶ້ນຈາກການອຸທິດສ່ວນບຸນກໍມີ, ບຸນເກີດຂຶ້ນຈາກການອະນຸໂມທະນາສ່ວນບຸນກໍມີ, ບຸນເກີດຂຶ້ນຈາກການຟັງເທດກໍມີ, ບຸນເກີດຂຶ້ນຈາກການເທດສະໜາທຳກໍມີ, ບຸນເກີດຂຶ້ນຈາກການທຳຄວາມເຫັນໃຫ້ຕົງກໍມີ. ເພາະສະນັ້ນຈຶ່ງວ່າເຮົາລອງມາຄິດນຳກັນວ່າໃນງານນີ້ ໃນບຸນທັງ 10 ອັນນີ້ ເຮົາໄດ້ບຸນກິລິຍາຕົວໃດແດ່ເນາະ? ມາສັງເກດເບິ່ງເຈົ້າຂອງເອງ. ຄັນວ່າເຮົາໄດ້ ກໍສະແດງວ່າມັນກໍໄດ້ຢູ່ນີ້ ເພາະວ່າບຸນກິລິຍາວັດຖຸ 10 ນີ້ ພະພຸດທະເຈົ້າເພິ່ນວ່າມັນເປັນບຸນເນາະ. ລອງມາສັງເກດເບິ່ງຂໍ້ທີໜຶ່ງ ກໍຄືໃນງານນີ້ຍ່ອມມີການໃຫ້ທານເນາະ. ອັນນີ້ຄືປະໂຫຍດຂອງການຈັດງານ ມີການໃຫ້ທານຕາມກຳລັງເນາະ, ບໍ່ວ່າຊິທານຊັບ ທານຄວາມຮູ້ ຫຼືໃຫ້ທານສິ່ງຂອງອີ່ຫຍັງແລ້ວແຕ່. ອາຈານມາສັງເກດເບິ່ງວ່າປະໂຫຍດໂຕນີ້ມັນໄດ້ຫຼາຍ. ເຮົາມາສັງເກດເບິ່ງວ່າໄປບິນທະບາດນີ້ຈັກໝູ່ບ້ານ 20 ກວ່າໝູ່ບ້ານ ແລະກະໝູ່ບ້ານທີ່ບໍ່ໄດ້ໄປບິນທະບາດອີກກໍມີ. ລ້ວນແລ້ວແຕ່ວ່າມີການໃຫ້ທານເກີດຂຶ້ນແຕ່ລະຈຸດແຕ່ລະຈຸດໂດຍຄວາມແຜ່ຫຼາຍ. ຄູບາອາຈານບາງອົງເພິ່ນກໍໃຫ້ທານວັດຖຸແດ່ ໃຫ້ທານຄຳປາກຄຳເວົ້າແດ່ ໃຫ້ທານເຫື່ອແຮງແດ່ເນາະ. ກະເຮົາມາສັງເກດເບິ່ງວ່າການຈັດງານງານໜຶ່ງໆ ບໍ່ວ່າຊິຈັດຢູ່ຈຸດໃດກໍຕາມ ບຸນທີ່ເກີດຂຶ້ນຈາກການໃຫ້ທານນີ້ແຜ່ຫຼາຍ. ໃນບໍລິເວນນີ້ ຍົກຕົວຢ່າງຄືຈັດຢູ່ນີ້ແຫຼະ ວັດນີ້ນີ້ເນາະ ກະເກືອບຢາກວ່າໃນເຂດນີ້ ຫຼືວ່າເຂດປາກຊ່ອງ ຫຼືວ່າເມືອງສອງຄອນເຮົານີ້ ກະມີການໃຫ້ທານທີ່ເກີດຂຶ້ນຈາກງານນີ້ກໍບໍ່ແມ່ນໜ້ອຍໆເນາະ. ອັນນີ້ແຫຼະເພິ່ນຈຶ່ງເອີ້ນວ່າຄຸນປະໂຫຍດຂອງການຈັດງານນີ້ນະ. ນີ້ຄືມີການໃຫ້ທານ ທຸກຄົນທັງຫຼາຍທັງປວງກໍໄດ້ບຸນຍ້ອນການໃຫ້ທານເນາະ. ເພາະສະນັ້ນຖາມວ່າງານນີ້ຖືກຕ້ອງບໍ່? ກໍແນ່ນອນເນາະ ເພາະວ່າມັນມີປະໂຫຍດເກີດຂຶ້ນຈາກການໃຫ້ທານເດ້. ທານກໍບໍ່ແມ່ນຊິທານຄົນດຽວອີກເດ້ເນາະ. ເຮົາກໍລອງມາສັງເກດເບິ່ງ ໄປບິນທະບາດແຕ່ລະມື້ນີ້ແຫຼະ ແຕ່ລະໝູ່ບ້ານນີ້ໃສ່ບາດ ບາງໝູ່ບ້ານນີ້ 40-50 ພຸ້ນເດ້ ອາຈານລອງນັບເບິ່ງ. ບັດນີ້ນອກຈາກໝູ່ບ້ານນີ້ກໍຖວາຍນ້ຳປານະອີກ. ລ້ວນແລ້ວແຕ່ວ່າມີບຸນເກີດຂຶ້ນຈາກການໃຫ້ທານ. ນີ້ແຫຼະເຂົາເອີ້ນວ່າເປັນປະໂຫຍດເນາະ ເປັນບຸນນະ. ມາເວົ້າຂໍ້ທີສອງອີກ ບຸນເກີດຂຶ້ນຈາກການຮັກສາສິນ. ຍົກຕົວຢ່າງຄືໃນງານນີ້ ເຮົາມາສັງເກດເບິ່ງ ທຸກໆຄົນມານີ້ກໍລ້ວນແລ້ວແຕ່ວ່າມາຮັກສາສິນ. ບາງພະເພິ່ນກໍຮັກສາສິນຂອງເພິ່ນ, ເນນກໍຮັກສາສິນຂອງເນນ, ພວກແມ່ຂາວແມ່ຊີກໍຮັກສາສິນຂອງເຂົາ, ອອກຕົນຍາດໂຍມມາໃນທີ່ນີ້ກໍມາຮັກສາສິນຄືກັນເນາະ. ເພາະສະນັ້ນຈຶ່ງວ່າອັນນີ້ກໍເປັນປະໂຫຍດອັນໜຶ່ງ ຄືຄົນເຂົ້າມາໃນວັດນີ້ ສ່ວນຫຼວງຫຼາຍກໍລ້ວນແລ້ວແຕ່ເປັນຜູ້ຮັກສາສິນກັນທັງນັ້ນ. ສຳລວມກາຍວາຈາເນາະ ກໍບໍ່ໄດ້ປ້ອຍໄດ້ດ່າ ບໍ່ໄດ້ຫ່າໄດ້ໂຫງ ບໍ່ໄດ້ອັນນັ້ນອັນນີ້ ບໍ່ໄດ້ມີເຫຼົ້າມີເບຍ ໂດຍສະເພາະກໍຄືສິນຫ້ານີ້ ໃນງານນີ້ກໍຢາກວ່າ 100% ເນາະ ກໍຊິມີຮົ່ວໄຫຼເລັກໆນ້ອຍໆ ແຕ່ວ່າຄົນສ່ວນຫຼາຍຫັ້ນນະ ເຮົາເວົ້າເບິ່ງເປີເຊັນສ່ວນຫຼາຍ ຖືວ່າມັນໄດ້ຫຼາຍເດ້. ຍົກຕົວຢ່າງ ເຮົາລອງສັງເກດເບິ່ງ ຢູ່ໃນວັດນີ້ນະ ນັບແຕ່ພະລົງໄປຮອດຄົນແຕ່ງກິນ ວ່າຊັ້ນຊະ ກໍລ້ວນແລ້ວແຕ່ວ່າຈິດໃຈເບີກບານ ລ້ວນແລ້ວແຕ່ວ່າຖືສິນນຳກັນນະ ຕັ້ງໃຈ ຜູ້ໄຫວ້ພະສວດມົນກໍຕັ້ງໃຈ ເບິ່ງເຈົ້າຂອງ ຜູ້ຖືສິນແປດກໍມີ ຜູ້ຖືສິນ 227 ຖືສິນນອກປາຕິໂມກ ໃນປາຕິໂມກ ແມ່ຂາວແມ່ຊີກໍຕັ້ງໃຈຖືສິນແປດ ອອກຕົນຍາດໂຍມກໍເຮັດໃນສິ່ງທີ່ວ່າຖືສິນຫ້າ ນີ້ກໍລ້ວນແລ້ວແຕ່ວ່າເປັນບຸນທັງນັ້ນເນາະ. ເພາະສະນັ້ນງານໜຶ່ງໆນີ້ ເຮົາມາສັງເກດ ມາຕີລາຄາລວມເບິ່ງນີ້ ຜົນກຳໄລນີ້ຄືການຮັກສາສິນນີ້ ມັນໄດ້ຫຼາຍຄົນເດ້. ບັດນີ້ຖ້າຈັດຢູ່ຫຼາຍໝ່ອງເນາະ ຍົກຕົວຢ່າງຄືຖາມພະອາຈານຢູ່ໃນເຂດນີ້ແຫຼະ ເພິ່ນວ່າເພິ່ນຈັດຢູ່ຫຼາຍໝ່ອງທົ່ວນີ້ ກໍສະແດງວ່າມັນກໍໄດ້ຫຼາຍເດ້ເນາະ. ອັນນີ້ເປັນບຸນອີກອັນໜຶ່ງ. ແລ້ວເຮົາຢ່າລືມເນາະ ໃສ່ໃຈໃນຄຳເທດອາຈານວ່າບຸນແຕ່ລະອັນນີ້ເກີດຂຶ້ນກັບເຮົາໄດ້ສ່ຳໃດ. ແຕ່ລະຄົນຕ້ອງຊັ່ງຊາເບິ່ງວ່າ ເຮົາມານີ້ ບຸນທີ່ອາຈານໄດ້ໄປນີ້ ມັນເກີດຂຶ້ນກັບເຮົາໄດ້ສ່ຳໃດເນາະ. ຂໍ້ຕໍ່ມາ ບຸນເກີດຂຶ້ນຈາກການພາວະນາ ບັດນີ້ເນາະ ຕົວທີສາມນີ້ ແຕ່ລະງານນີ້ເພິ່ນກໍພາວະນາກັນ ບໍ່ແມ່ນດິນໆໃດ໋ ບໍ່ຈັກນັ່ງສະມາທິ ບໍ່ຈັກຍ່າງຈົງກົມ ໄຫວ້ພະສວດມົນ ທຳຈິດໃຫ້ເປັນສະມາທິ ນີ້ ທຸກໆຄົນທີ່ມາໃນນີ້ກໍລ້ວນແລ້ວແຕ່ໄດ້ພາວະນາ ບາງຄົນກໍໄດ້ພາວະນາໜ້ອຍ ບາງຄົນກໍໄດ້ພາວະນາຫຼາຍ ແລ້ວແຕ່ກຳລັງຄວາມເປັນຈິງຂອງແຕ່ລະບຸກຄົນມັນບໍ່ຄືກັນ. ແຕ່ວ່າຕ່ຳສຸດມັນກໍຍັງໄດ້ນະ ໄດ້ການພາວະນາເນາະ ນັ່ງສະມາທິ ຍ່າງຈົງກົມ ເຫັນບໍ່ ຄືເພິ່ນຄືເຮັດກັນຫັ້ນນະ ບໍ່ແມ່ນເຮັດດິນໆເດ້. ຄັນຜູ້ໃດເຮັດຖືວ່າສິ່ງນີ້ເປັນການເຮັດດິນໆ ບໍ່ເກີດບຸນເກີດກຸສົນ ກໍສະແດງວ່າຜູ້ນັ້ນກໍບໍ່ໄດ້ແລ້ວເນາະ. ຖ້າຜູ້ໃດຖືວ່າເຮັດຈິງຈັງເນາະ ໃນການປະພຶດປະຕິບັດນີ້ ບໍ່ວ່າຊິຢູ່ງານ ຫຼື ຢູ່ນອກອີ່ຫຍັງກໍຕາມ ແຕ່ວ່າອາຈານເວົ້າປະໂຫຍດໃນງານນະ ປະໂຫຍດໃນການຈັດງານຄັ້ງໜຶ່ງໆ ທຸກໆຄົນນີ້ໄດ້ພາວະນາເບິດ ເຄີຍຈິດໃຈຟຸ້ງຊ່ານລຳຄານມານີ້ ກໍຮູ້ສຶກວ່າສະຫງົບ ຮົ່ມເຢັນ ມາເຫັນຄູບາອາຈານກໍຈິດໃຈຊຸ່ມຊື່ນ ມາເຫັນຄູບາອາຈານ ເຫັນອອກຕົນຍາດໂຍມກໍຈິດໃຈກໍຊຸ່ມຊື່ນ ຍິນດີປີດານະ. ອັນນີ້ແຫຼະເພິ່ນເອີ້ນວ່າປະໂຫຍດເນາະ. ເຮົາໄດ້ກັນ ບໍ່ແມ່ນວ່າຊິໄດ້ແຕ່ເຈົ້າອະທິການເດ້ ເຮົາໄດ້ນຳກັນເໝິດທຸກຄົນອີກໄດ໋ນີ້ເນາະ. ເຮົາມາສັງເກດເບິ່ງແມ້ ນີ້ແຫຼະເພິ່ນຈຶ່ງເອີ້ນວ່າພຸດທະສາສະໜາແຜ່ບຸນແຜ່ກຸສົນ ເພິ່ນວ່າຊັ້ນເນາະ ເປັນຈັ່ງຊັ້ນເດ້. ບັດຂໍ້ຕໍ່ມາກໍຄືວ່າບຸນເກີດຂຶ້ນຈາກການອ່ອນນ້ອມຖ່ອມຕົນ ບັດນີ້ເນາະ ທຸກໆຄົນມານີ້ ນີ້ລ້ວນແຕ່ອ່ອນນ້ອມຖ່ອມຕົນ ເຫັນບໍ່ ຄືຄູບາອາຈານເພິ່ນເຫັນກັນເພິ່ນກໍກາບກໍໄຫວ້ເນາະ. ອອກຕົນຍາດໂຍມເຫັນພໍ່ແມ່ຄູບາອາຈານກໍຍົກມືໄຫວ້ກາບໄຫວ້ອ່ອນນ້ອມຖ່ອມຕົນ ນີ້ກໍເປັນບຸນເປັນກຸສົນອີກອັນໜຶ່ງຂອງພວກເຮົາຫັ້ນນະ. ຍົກຕົວຢ່າງຄືໃນງານນີ້ແຫຼ້ວເນາະ ເພິ່ນຊິເດີນທາງມາຈາກທີ່ຕ່າງໆ ເພິ່ນກໍຖາມພັນສົມພັນສາກັນ ຜູ້ໃດມີພັນສາເທົ່າໃດ ເພິ່ນກໍກາບໄຫວ້ສະແດງຄວາມອ່ອນນ້ອມຖ່ອມຕົນ ຜູ້ໃຫຍ່ກໍອ່ອນນ້ອມຕໍ່ຜູ້ນ້ອຍ ຜູ້ນ້ອຍກໍອ່ອນນ້ອມຕໍ່ຜູ້ໃຫຍ່ ໃຫ້ກຽດເຊິ່ງກັນແລະກັນ ອອກຕົນຍາດໂຍມ ນັບຕັ້ງແຕ່ພຸ້ນແຫຼະ ແມ່ຄົວພຸ້ນເນາະ ເຫັນນັກປະພຶດປະຕິບັດ ເຫັນແມ່ຂາວແມ່ຊີກໍເວົ້ານົວຫົວມ່ວນ ອ່ອນນ້ອມຖ່ອມຕົນ ຄຳປາກຄຳເວົ້າກໍເວົ້າອ່ອນນ້ອມ ກິລິຍາທາງກາຍກໍອ່ອນນ້ອມຖ່ອມຕົນ. ນີ້ແຫຼະບຸນມັນເກີດຂຶ້ນແບບນີ້ ບັດນີ້ໃນງານນີ້ນະ ບໍ່ຄ່ອຍມີຄົນແຂງກະດ້າງເນາະ ຢູ່ໃນງານນີ້ ສ່ວນຫຼວງຫຼາຍນີ້ມີແຕ່ຄົນງາມໆ ມີແຕ່ຄົນອ່ອນນ້ອມຖ່ອມຕົນເບິດເນາະ ຊິເຮັດຫຍັງກໍຢ້ານແຕ່ຜິດໃຈໝູ່ ຜິດໃຈຄູບາອາຈານ ທຸກໆຄົນກໍລະມັດລະວັງນະ ມັນເປັນລັກສະນະແນວນັ້ນ. ຈ ຈັ່ງວ່າໃນງານນີ້ນີ້ ນີ້ແຫຼະຄືປະໂຫຍດທີ່ແທ້ຈິງຂອງການຈັດງານນະ. ນີ້ເຮົາຕ້ອງມອງເຫັນປະໂຫຍດ ເຮົາຕ້ອງສັງເກດເບິ່ງວ່າມັນໄດ້ຈັ່ງຊັ້ນແຫຼະ. ມັນບໍ່ໄດ້ໄດ້ເງິນໄດ້ຄຳດອກ ແຕ່ມັນໄດ້ແບບນີ້ເນາະ. ຄົນເຮົານີ້ກ່ອນຊິຝຶກຄວາມອ່ອນນ້ອມຖ່ອມຕົນໄດ້ນີ້ ບໍ່ແມ່ນນ້ອຍໆ. ຄົນເຮົາໂດຍສັນຊາດຕະຍານມັນກໍເປັນຄົນແຂງກະດ້າງຫັ້ນແຫຼະເນາະ ແຂງກະດ້າງ. ພໍ່ແມ່ກໍສອນເຮົາມາອ່ອນນ້ອມຖ່ອມຕົນ ບັດມາໃນງານນີ້ເຮົາກໍ ຄູບາອາຈານກໍສອນໃຫ້ອ່ອນນ້ອມຖ່ອມຕົນຫັ້ນນະ. ມັນເປັນລັກສະນະແນວນັ້ນ. ອັນນີ້ກໍໄດ້ບຸນໄປແລ້ວເນາະ ບຸນເກີດຂຶ້ນຈາກການອ່ອນນ້ອມຖ່ອມຕົນໃນງານນີ້ມີຫຼາຍ ຫຼາຍແຮງ. ພຸ້ນຢູ່ນອກພຸ້ນກໍໄດ້ ເວລາໄປບິນທະບາດ ຍາດໂຍມເຫັນເພິ່ນກໍອ່ອນນ້ອມຖ່ອມຕົນ ເຫັນຄູບາອາຈານໄປເພິ່ນກໍກາບເນາະ ເພິ່ນກໍນົບມືຖ້າ. ໂອ້ຍ ຈັ່ງແມ່ນ ອັນນີ້ແຫຼະເພິ່ນເອີ້ນວ່າໄດ້ ເຮົາເຫັນໄດ້ແບບປະຈັກເລີຍນະ ບໍ່ຕ້ອງວ່າເຮົາຊິໄດ້ບຸນໜ້ອຍຫຼືຫຼາຍນະ ເຮົາສັງເກດເບິ່ງຕົວເຮົາເອງ ເຮົາເຮັດໄດ້ສ່ຳໃດໃນສ່ວນນີ້ນະ. ບັດຂໍ້ຕໍ່ມາກໍເພິ່ນເອີ້ນວ່າບຸນເກີດຂຶ້ນຈາກການຂົນຂວາຍໃນວຽກທີ່ຖືກທີ່ຕ້ອງເນາະ. ຍົກຕົວຢ່າງວຽກທີ່ຖືກທີ່ຕ້ອງນີ້ແຫຼະ ຄືຄູບາອາຈານເພິ່ນຢູ່ນີ້ ບາງອົງເພິ່ນກໍຈັດອາສະນະ ບາງອົງກໍລ້າງບາດໃຫ້ພໍ່ແມ່ຄູບາອາຈານ ພວກໂຊເຟີເພິ່ນກໍກຽມລົດແຕ່ເດິກແຕ່ເຊົ້າ ພວກແມ່ຄອກແມ່ຄົວກໍກຽມເຮັດໜ້າທີ່ຂອງຕົນ ຂົນຂວາຍໃນວຽກທີ່ຖືກທີ່ຊອບເດ້. ບໍ່ແມ່ນຊິຜູ້ດຽວອີກ ຫຼາຍຜູ້ຫຼາຍຄົນ ຜູ້ນັ້ນເຮັດອັນນັ້ນ ຜູ້ນັ້ນເຮັດອັນນີ້. ເລື່ອງງານປະຕິບັດ ເລື່ອງພະພຸດທະສາສະໜາ ມັນບໍ່ແມ່ນເລື່ອງຂອງຄົນຄົນໜຶ່ງເດ້ ບໍ່ແມ່ນເລື່ອງຂອງຄົນກຸ່ມໜຶ່ງ ມັນເປັນເລື່ອງຂອງໝົດທຸກຄົນເດ້. ຈະວ່າຜູ້ໃດຂົນຂວາຍໄດ້ສ່ຳໃດ ເລື່ອງໃນສິ່ງທີ່ດີ ບາງຄົນກໍບໍ່ຖ້າໄດ້ບອກເພິ່ນຄື ແຕ່ ໂອ້ຍ ຊິເຮັດອີ່ຫຍັງນໍ ແນວທີ່ມັນຊິເປັນຄວາມດີ ໃນສ່ວນທີ່ມັນຊິຖືກທີ່ຕ້ອງ. ບາງຄົນກໍປັດເດີ່ນ ລ້າງຫ້ອງນ້ຳ ຫຼືວ່າເຮັດອີ່ຫຍັງໄປຕາມທີ່ວ່າມັນຊິຖືກຫັ້ນແຫຼະ ວ່າຊັ້ນຊະ ຊ່ວຍເຫຼືອເກື້ອກູນກັນໃນງານນີ້ ໃຫ້ມັນລຸລ່ວງຜ່ານໄປໄດ້ໂດຍດີນະ. ຜູ້ມີກຳລັງທາງດ້ານໃດກໍເຮັດທາງດ້ານນັ້ນເນາະ. ເຫັນບໍ່ ຍາມມື້ເຊົ້າມາລົດກໍເປັນ 10 ຄັນ ແລ່ນຫັ້ນແລ່ນນີ້ ຮັບໃຊ້ຄູບາອາຈານ ຈັ່ງຊັ້ນຈັ່ງຊີ້. ອັນນີ້ກໍເປັນບຸນຂອງເຂົາອີກສ່ວນໜຶ່ງເນາະ ເຂົາຂົນຂວາຍນະ ນ້ຳປະນອກປະນະອີ່ຫຍັງ ເພິ່ນກໍຂົນຂວາຍມາ ເຮັດໃຫ້ໄດ້ກິນໄດ້ສັນ. ນີ້ແຫຼະຄືວ່າບຸນມັນເກີດເນາະ ມັນເກີດຫຼາຍຫັ້ນນະ ເຮົາມາສັງເກດເບິ່ງ. ບັດນີ້ມາອີກອັນໜຶ່ງ ບຸນເກີດຂຶ້ນຈາກການຟັງທຳ ບັດນີ້ເນາະ. ໃນງານນີ້ເຕັມໆເລີຍ ຟັງຕັ້ງແຕ່ເທດແຕ່ທຳຄູບາອາຈານ ຟັງຕັ້ງແຕ່ມື້ເປີດເນາະ ຈົນກະທັ່ງຮອດນີ້ແຫຼະ ເປັນກັນຂອງອາຈານເອງນີ້ກໍຟັງມາຈັກກີ່ກັນແລ້ວ. ພຸດທະເຈົ້າວ່າຟັງທຳນີ້ເປັນບຸນອັນໜຶ່ງເນາະ. ນີ້ແຫຼະທີ່ວ່າເຮົາກໍໄດ້ຟັງ ບາງອັນກໍຖືກໃຈເຮົາແດ່ ບາງອັນກໍບໍ່ຖືກໃຈເຮົາແດ່ ກໍຢ່າມັນ ແຕ່ວ່າໄດ້ ທຸກໆຄົນກໍໄດ້ຟັງເນາະ. ບໍ່ແມ່ນແຕ່ຟັງແຕ່ຢູ່ນີ້ໃດ໋ ບາງຄົນເພິ່ນກໍລົງເຟສລົງລາຍ ກໍໄດ້ຟັງພຸ້ນ ຢູ່ບ້ານຢູ່ເຮືອນພຸ້ນກໍໄດ້ຟັງເທດຟັງທຳຄູບາອາຈານເດ້. ອັນນີ້ກໍເປັນບຸນເປັນກຸສົນອີກກັບເຂົາ ທີ່ໄດ້ຍິນໄດ້ຟັງເລື່ອງໃໝ່ໆ. ສ່ວນໃດທີ່ຍັງບໍ່ທັນເຂົ້າໃຈກໍຟັງ ແລ້ວກໍເຂົ້າໃຈ ຕົວໃດເຂົ້າໃຈແລ້ວກໍແຮ່ງເລິກເຊິ່ງເຂົ້າໄປອີກ. ທຸກໆຄົນກໍໄດ້ຟັງ ຄູບາອາຈານເພິ່ນກໍຟັງຄືກັນໄດ໋ ບໍ່ແມ່ນວ່າແຕ່ພວກເຮົາໄດ໋. ເຮົາຊິໄປຄິດວ່າ ໂອ້ຍ ເພິ່ນບໍ່ຟັງດອກຄູບາອາຈານ ບໍ່ແມ່ນ. ຂະໜາດທຸກມື້ນີ້ອາຈານເອງກໍຍັງຟັງຄືກັນໄດ໋. ຄູບາອາຈານເພິ່ນຂຶ້ນເທດນີ້ກໍນັ່ງຟັງຄືກັນໄດ໋. ເຮົາຟັງແລ້ວຮູ້ສຶກວ່າຈິດໃຈມັນສະຫງົບ ມັນຮູ້ສຶກໄດ້ນະ. ຊິເປັນຜູ້ນ້ອຍຜູ້ໃຫຍ່ກໍຟັງຄືກັນໄດ໋ ຕ້ອງໄດ້ຟັງ. ມັນເປັນຈັ່ງຊັ້ນນະ. ອັນນີ້ຄືບຸນມັນມີແລ້ວໃນງານນີ້ ເພິ່ນເອີ້ນວ່າ ອັນນີ້ຈຶ່ງເອີ້ນວ່າເປັນງານບຸນເນາະ. ບຸນແທ້ໆເດ້ ນີ້ເອີ້ນງານບຸນ ເພາະວ່າທຸກໆຄົນນີ້ມັນທຳຄວາມເຍືອກເຢັນໄປກັບການຟັງເທດຟັງທຳນະເນາະ. ເຮົາສັງເກດໄດ້ດອກ ເປັນຈັ່ງຊັ້ນ. ຟັງເທດກໍບໍ່ແມ່ນວ່າຊິເທດອັນນັ້ນໃດ໋ ຄືແມ່ໃຫຍ່ລາວເທດ ກໍຢາກໃຫ້ເທດເລື່ອງອັນທຳມະຂອງພະພຸດທະເຈົ້າພຸ້ນໃດ໋ເນາະ. ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົນ ວິນຍູຊົນຮູ້ໄດ້ສະເພາະຕົນພຸ້ນເດ້. ແຕ່ວ່າບາງອົງເພິ່ນກໍເທດຕ່າງໆກັນອອກໄປເນາະ. ອາຈານຟັງ ໂອ້ ຫຼາຍອາດຫຼາຍອົງ ມີ ເອີ້ນວ່າມີຄວາມຄຶກຄື້ນໃນງານເນາະ. ນີ້ແຫຼະຈຶ່ງວ່າມັນເປັນບຸນ ເຮົາກໍໄດ້ຟັງ ຄົນອື່ນກໍໄດ້ຟັງ. ຈັດງານໜຶ່ງໆ ຄົນມາຟັງເທດຟັງທຳເປັນຮ້ອຍສອງຮ້ອຍ ນອກນະ ມານັ່ງຢູ່ນີ້ ຢູ່ບ້ານຢູ່ເຮືອນອີກກໍຈັກເທົ່າໃດ ເຂົາແຊກັນ ເຂົາເຮັດອີ່ຫຍັງກັນອອກໄປພຸ້ນ ເປັນພັນເປັນໝື່ນ ລ້ວນແລ້ວແຕ່ວ່າເກີດຂຶ້ນຈາກການໄດ້ຈັດງານນີ້ເນາະ. ນີ້ແຫຼະຈຶ່ງວ່າການຈັດງານບຸນມັນເປັນແບບນີ້. ຕໍ່ມາບຸນເກີດຂຶ້ນຈາກການເທດສະໜາ ໃນງານນີ້ກໍຕ້ອງມີການເທດເນາະ ທັງມີຜູ້ຟັງ ແລ້ວກໍທັງມີຜູ້ເທດເນາະ. ການເທດນີ້ຊິເປັນການປະຕິບັດທຳອີກອັນໜຶ່ງ ເປັນບຸນອີກອັນໜຶ່ງ. ເວລາໄດ້ເທດ ແລ້ວຈິດໃຈຂອງຜູ້ເທດກໍເຍືອກເຢັນສະຫງົບ ແລ້ວກໍໄດ້ຂໍ້ຄິດໃໝ່ໆເດ້ ຜູ້ເທດຄືກັນເດ້. ເທດນີ້ມັນມີສອງເທດເນາະ. ເທດໜຶ່ງນີ້ເທດອອກໄປຈາກສັນຍາເນາະ ເທດອັນທີສອງນີ້ເທດອອກໄປຈາກຈິດທີ່ເກີດຂຶ້ນໃນຂະນະນັ້ນ. ມັນມີສອງຢ່າງເນາະ ຈິດທີ່ເກີດຂຶ້ນໃນຂະນະນັ້ນໆ ອັນນີ້ ແລ້ວກະບາງອົງເພິ່ນກະເທດຈາກເຄີຍໄດ້ຍິນໄດ້ຟັງ, ບາງອົງເພິ່ນກະເທດອອກຈາກການທີ່ວ່າເພິ່ນໄດ້ຮູ້ເອງເຫັນເອງ. ແຕ່ວ່າອີ່ຫຍັງກໍຕາມ ກໍໄດ້ມີການເທດສະໜາ. ການເທດສະໜານີ້ເປັນການຍືດອາຍຸຂອງພຸດທະສາສະໜາຫຼາຍໆ. ເພາະວ່າຄັນບໍ່ມີການບອກການສອນກັນ ມັນກໍສິ້ນສຸດລົງໄປ. ແຕ່ວ່າການເທດນີ້ເປັນບຸນເປັນກຸສົນເນາະ ໃຫ້ກັບນັກເທດແດ່ ແລະ ໃຫ້ກັບຜູ້ຟັງດ້ວຍເນາະ. ເພາະສະນັ້ນ ພຸດທະເຈົ້າພະຍາຍາມບຸນເກີດຂຶ້ນຈາກການຟັງເທດ ແລະ ກໍການເທດເນາະ ເປັນຈັ່ງຊັ້ນນະ. ອັນນີ້ກໍໃນງານນີ້ກໍເຕັມໆ. ບັດນີ້ ຕໍ່ມາເພິ່ນເອີ້ນວ່າບຸນເກີດຂຶ້ນຈາກການນັ້ນ ອະນຸໂມທະນາເນາະ. ອະນຸໂມທະນານີ້ກໍຄືຍົກຕົວຢ່າງວ່າ ເຂົາມາຖວາຍນັ້ນຖວາຍນີ້ ເຮົາກໍດີໃຈນຳເຂົາ. ການດີໃຈນຳຜູ້ທີ່ເຮັດຄຸນງາມຄວາມດີ ອັນນີ້ເພິ່ນເອີ້ນວ່າເປັນການອະນຸໂມທະນາ. ບໍ່ແມ່ນສຽງສາທຸການ, ສຽງສາທຸການນີ້ເປັນວາຈາ. ແຕ່ຄັນເວົ້າເລື່ອງຈິດໃຈນີ້ ຜູ້ໃດເຮັດຖືກເຮັດຕ້ອງ, ຜູ້ໃດເຮັດຄຸນງາມຄວາມດີ ບໍ່ວ່າຊິເປັນການໃຫ້ທານກໍດີ, ຮັກສາສິນກໍດີ ຫຼືເພິ່ນຊິເຮັດອີ່ຫຍັງກໍເຮັດດີ ດີໃຈນຳເຂົາເນາະ. ຄືຍົກຕົວຢ່າງ ອາຈານອອກໄປບິນທະບາດຕາມໝູ່ບ້ານຕ່າງໆ ອາຈານໄດ້ໄປເຫັນຍາດເຫັນໂຍມນະ ເພິ່ນນັ່ງລຽນເປັນແຖວຢູ່ ອາຈານກໍດີໃຈນຳເພິ່ນເນາະ ທີ່ເພິ່ນຕັ້ງຈິດຕັ້ງໃຈທຳບຸນໃຫ້ເປັນທີ່ເພິ່ງແກ່ຕົນເອງນະ. ຄວາມດີໃຈອັນນີ້ແຫຼະ ເພິ່ນເອີ້ນວ່າອະນຸໂມທະນາເນາະ. ບັດນີ້ເຮົານີ້ ໃນງານນີ້ນີ້ ອາຈານຄິດວ່ານີ້ກໍຕ້ອງມີໂຕນີ້ເກີດຂຶ້ນຄືກັນ. ຫຼາຍຄົນກໍຊິເກີດຂຶ້ນ ໂອ້ຍ ຈະແມ່ນດີໃຈນຳເຈົ້າພາບເຈົ້າສັດທາ ຄັນເວົ້າເລື່ອງການທານ. ຄັນວ່ານັ້ນ ພວກອັນເພິ່ນມາທານ ເພິ່ນກໍວ່າ ໂອ້ຍ ຈະແມ່ນດີໃຈເດ້ ໄດ້ເຫັນຄູບາອາຈານ ດີໃຈນຳເພິ່ນ ດີໃຈນຳເຫັນແມ່ຂາວແມ່ຊີນັກປະຕິບັດ. ຄວາມດີໃຈທີ່ເກີດຂຶ້ນຈາກການເຫັນຄົນອື່ນໄດ້ທຳສິ່ງທີ່ດີໆ ນັ້ນແຫຼະ ເພິ່ນເອີ້ນວ່າເປັນການອະນຸໂມທະນາ. ເຖິງຊິບໍ່ໄດ້ໃຊ້ສຽງສາທຸການ ເຖິງຊິບໍ່ໄດ້ວ່າ ໂອ້ ຂ້ອຍດີໃຈນຳເຈົ້າເດີ ກໍບໍ່ວ່າ ແຕ່ວ່າມັນດີໃຈຢູ່ທາງໃນນະ ດີໃຈຢູ່ທາງໃນ. ຍົກຕົວຢ່າງວ່າເຫັນເວລາຍ່າງຈົງກົມຈັ່ງຊີ້ນະ ໂອ້ຍ ດີໃຈເດ້ ຈະເປັນພາບທີ່ຫາໄດ້ຍາກເນາະ. ບໍ່ແມ່ນດີໃຈຕັ້ງແຕ່ເຮົາພຸ້ນ ລົງເຟສລົງລາຍໄປ ເພິ່ນກໍດີໃຈຢູ່ທາງເຮືອນທາງຊານເພິ່ນພຸ້ນ. ນີ້ປະໂຫຍດເກີດຂຶ້ນຈາກງານໂຕນີ້ເນາະ. ເຮົາມາສັງເກດເບິ່ງນະ ຄົນມາໃນທີ່ນີ້ລ້ວນແລ້ວແຕ່ມັນດີໃຈກັນທັງນັ້ນ. ເຫັນເພິ່ນເຮັດ ບໍ່ຄ່ອຍເກີດຄວາມອິດສາລິດສະຍາອີ່ຫຍັງດອກ ເພາະວ່າເຮົາມາໃນທີ່ນີ້ກໍມາ ຕ່າງຄົນກໍຕ່າງວ່າມາຊົ່ວຄາວເນາະ. ບໍ່ໄດ້ແມ່ນງານຂອງຜູ້ໃດ ບໍ່ໃຫ້ເກີດຄວາມອິດສາເຊິ່ງກັນແລະກັນ ມີແຕ່ວ່າ ດີໃຈໂລດ. ໂອ້ ເຫັນນັກເທດຜູ້ນີ້ຂຶ້ນກໍ ໂອ້ ດີໃຈນຳເພິ່ນເດ້ ເພິ່ນໄດ້ເທດ. ເຫັນຜູ້ຟັງກໍ ໂອ້ ດີໃຈນຳເພິ່ນເດ້ ເພິ່ນຕັ້ງໃຈຟັງເທດ. ມີແຕ່ດີໃຈ ສິ່ງທີ່ວ່າເຮົາເຮັດຄວາມດີແລ້ວດີໃຈນຳເຂົານຳເນາະ. ອັນນີ້ເພິ່ນເອີ້ນວ່າອະນຸໂມທະນາເນາະ. ບັດນີ້ຕັ້ງຄຳຖາມກັບເຮົາວ່າ ເຮົາມີສ່ວນຮ່ວມໃນສ່ວນນີ້ໜ້ອຍຫຼືຫຼາຍເດ້ ສ່ວນວ່າດີໃຈນຳຄົນອື່ນນີ້ນະ. ຍົກຕົວຢ່າງ ເຮົາໄປຕັກອາຫານ ໂອ້ ເຫັນອາຫານເຕັມໂຕະ ໂອ້ ດີໃຈນຳເຂົາເດ້ ເຂົາຕັ້ງໃຈຕື່ນເດິກລຸກເຊົ້າເຮັດ ທຳອາຫານໃຫ້ກັບພວກເຮົາໄດ້ກິນໄດ້ສັນ ກໍດີໃຈນຳເຂົານຳ. ໂຕນີ້ນີ້ແຫຼະເປັນບຸນໃຫ້ເກີດຄວາມປີຕິປາໂມດນະ. ບາງຄົນນັ້ນເຫັນຄົນອື່ນເຮັດດີນີ້ ດີໃຈຈົນນ້ຳຕາໄຫຼພຸ້ນເດ້. ເພາະສະເພາະພະພຸດທະເຈົ້າວ່າບຸນເກີດຂຶ້ນຈາກການອະນຸໂມທະນາເນາະ. ແລ້ວກໍຂໍ້ຕໍ່ມາເພິ່ນວ່າບຸນເກີດຂຶ້ນຈາກການນັ້ນ ອຸທິດສ່ວນບຸນເນາະ. ກໍຕາມຄວາມຮູ້ສຶກກໍອຸທິດສ່ວນບຸນເນາະ ກໍຄືແບບວ່າເຮົາກໍຕັ້ງຈິດໃຈເນາະ ລະນຶກເຖິງກັນແລະກັນເນາະ. ພາສາພື້ນບ້ານເຮົາກໍແບບວ່າ ອີ່ຫຍັງແບບອຸທິດໃຫ້ກັບຜູ້ທີ່ຕາຍໄປແລ້ວ ອີ່ຫຍັງທຳນອງນັ້ນນະ ລະນຶກເຖິງເຂົາ ອີ່ຫຍັງທຳນອງນັ້ນ ເຮົາກໍເຮັດກັນມາແຕ່ບູຮານນະການເນາະ. ອັນນີ້ກໍເປັນບຸນເປັນກຸສົນອີກອັນໜຶ່ງ ເຮົາກໍໄດ້ຄິດເຖິງ ເນາະ. ຍົກຕົວຢ່າງ ເຮົາມາເຮັດໃນທີ່ນີ້ ກໍຄິດເຖິງຜູ້ນັ້ນ ຄິດເຖິງຜູ້ນີ້ ໃຫ້ມີສ່ວນຮ່ວມໃນການຄວາມດີຂອງເຮົານີ້ ຈັ່ງຊີ້ນະ. ອັນນີ້ເອີ້ນວ່າອຸທິດສ່ວນບຸນ ແຕ່ເຂົາຊິໄດ້ຫຼືບໍ່ໄດ້ກໍບໍ່ຈັກ. ຍົກຕົວຢ່າງ ເຮົາມາເຮັດໃນທີ່ນີ້ ໂອ້ຍ ຄິດເຫັນພໍ່ເຫັນແມ່ເດ້ ຢາກໃຫ້ພໍ່ແມ່ມີສ່ວນຮ່ວມໃນສ່ວນນີ້ເນາະ ນີ້ນະ ຈຶ່ງເອີ້ນວ່າອຸທິດເນາະ ອຸທິດສ່ວນບຸນສ່ວນກຸສົນ ນີ້. ບາດນີ້ຂໍ້ຕໍ່ມາກໍຄື ສຸດທ້າຍຄືທຳຄວາມເຫັນໃຫ້ມັນຕົງ. ໃນງານນີ້ທຸກຄົນນີ້ມາທຳຄວາມເຫັນໃຫ້ຕົງເນາະ ແຕ່ລະຄົນ ແຕ່ລະຄົນນີ້ ໂອ້ຍ ມີຄວາມມຸ່ງຫວັງວ່າເພື່ອຢາກເຂົ້າໃຈທຳມະ ເພື່ອຢາກນຳໄປປະພຶດປະຕິບັດໃນສິ່ງທີ່ມັນຖືກ. ນີ້ກໍເລີ່ມຕົງຂຶ້ນແດ່ແລ້ວເດ້ ຟັງມາຫຼາຍມື້ແລ້ວ ແຕ່ລະງານ ແຕ່ລະງານ ຄູບາອາຈານເພິ່ນກໍຢາກທຳຄວາມເຫັນໃຫ້ຕົງ ໃຫ້ມັນຖືກຕ້ອງຕາມຄຳສອນຂອງພະພຸດທະເຈົ້າຫັ້ນແຫຼະ ເພາະວ່າພະພຸດທະເຈົ້າເພິ່ນສອນມັນຕົງແລ້ວເນາະ. ບາດນີ້ຖ້າເຮົາຫາກພາກັນແບບສອນກໍສອນໃຫ້ມັນຕົງໄປຈັ່ງຊັ້ນ ຜູ້ຟັງກໍພະຍາຍາມເຮັດໃຫ້ມັນຕົງເນາະ ແລ້ວກໍພະຍາຍາມພາກັນຂົນຂວາຍເພື່ອຢາກໃຫ້ເຮັດໃຫ້ມັນຖືກຕ້ອງຕາມຄຳສອນຂອງພະພຸດທະເຈົ້າຫັ້ນນະ ໃຫ້ມັນຕົງເນາະ. ຄັນຄວາມເຫັນເຮົາບໍ່ຕົງນີ້ ເຮັດຫຍັງມັນກໍພາດ ເຮັດຫຍັງມັນກໍຜິດ ມັນກໍໄດ້ເລີ່ມຕົ້ນໃໝ່ຢູ່ຕະຫຼອດເນາະ. ຍົກຕົວຢ່າງ ຄົນເຮັດເຮືອນມັນບໍ່ຕົງ ມັນບໍ່ແຂງແຮງ ມັນບໍ່ຄັກບໍ່ແນ່ນະ ເຮັດຂຶ້ນມາໄດ້ເທື່ອໜຶ່ງມັນກໍໂງຍຫຶ້ມໄປ ກໍຕ້ອງໄດ້ຕັ້ງໃໝ່ອີກ. ການປະຕິບັດນີ້ກໍເຊັ່ນດຽວກັນ ຄັນມັນບໍ່ຕົງນະ ເຮັດໄປເຮັດໄປໜຶ່ງມັນກໍລົ້ມ ເຮັດໄປເຮັດໄປໜຶ່ງມັນກໍລົ້ມເນາະ ມັນກໍໄດ້ຕັ້ງໃໝ່ອີກ ຕັ້ງໃໝ່ອີກ ຄັນມັນບໍ່ຕົງມັນກໍລົ້ມອີກເນາະ. ເຮົາຕ້ອງເຮັດໃຫ້ມັນຕົງ ຄວາມເຫັນຂອງເຮົາສຳຄັນທີ່ສຸດ ພະພຸດທະເຈົ້າວ່າສຳມາທິດຖິ. ມັນກໍມີຫຼາຍມຸມຫຼາຍຫຍັງເນາະ ເລື່ອງຄຳສອນຂອງພະພຸດທະເຈົ້າ ເພິ່ນເອີ້ນວ່າມີຫຼາຍແງ່ຫຼາຍທາງຫຼາຍມຸມ. ເພາະສະນັ້ນພວກເຮົາຟັງແລ້ວກໍພະຍາຍາມທຳຄວາມເຫັນໃຫ້ຕົງເນາະ. ອັນນີ້ເພິ່ນຈະເອີ້ນວ່າການທຳຄວາມເຫັນໃຫ້ຕົງນີ້ເປັນບຸນຫຼາຍກວ່າໝູ່ຢູ່ໃນທັງນັ້ນທັງໝົດທີ່ໄດ້ມານັ້ນ. ໂຕນີ້ ໂຕຂັດທ້າຍນີ້ເປັນສິ່ງທີ່ສູງສຸດເນາະ. ຖ້າເຮົາທຳຄວາມເຫັນບໍ່ຕົງ ບໍ່ວ່າຊິເຮັດຫຍັງກໍຕາມ ແມ່ນບໍ່ໄດ້ເນາະ ແມ່ນບໍ່ໄດ້. ຍົກຕົວຢ່າງວ່າ ກໍຄືເຮົາບໍ່ເຂົ້າໃຈ ເວົ້າຊື່ໆຊະ ເຮົາເຮັດຫຍັງໂດຍຄວາມບໍ່ເຂົ້າໃຈນີ້ ແມ່ນເພິ່ນເອີ້ນງົມງວາຍເນາະ. ເຖິງຊິຖືກກໍຕາມ ຍົກຕົວຢ່າງຄື ມີຫອຍຢູ່ໃນໜອງນີ້ເນາະ ຄົນເຮົາກໍໄປງົມ ຈັກມັນຢູ່ບ່ອນໃດບໍ່ຈັກ ງົມໄປຈັ່ງຊັ້ນແຫຼະ ບາງເທື່ອກໍຖືກແດ່ບໍ່ຖືກແດ່ ອັນນີ້ເພິ່ນເອີ້ນວ່າງົມເນາະ. ບາດນີ້ງົມງວາຍຄືກັນເດ້ ເພິ່ນເອົາພາສາມາໃສ່ວ່າງົມງວາຍ ກໍຄືເຮັດໄປງົມໄປເນາະ ຖືກກໍຖືກ ບໍ່ຖືກຈັກຈັ່ງໃດລະ ບາງເທື່ອກໍຖືກ ບາງເທື່ອກໍບໍ່ຖືກ ຈັ່ງຊັ້ນນະ. ອັນນີ້ເປັນລັກສະນະຂອງອັນຄວາມເຫັນໃຫ້ຕົງ. ຄັນຜູ້ໃດມີຄວາມເຫັນຕົງແລ້ວ ບາດນີ້ເລີ່ມງ່າຍ ເລີ່ມງ່າຍໃນການທຳບຸນ ນັ່ງຢູ່ຊື່ໆກໍໄດ້ບຸນ ບາດນີ້ຄັນມັນຕົງແລ້ວນະ ມັນສຳຄັນທີ່ສຸດຄືໂຕນີ້ແຫຼະ. ຈັ່ງວ່າພວກເຮົາມາໃນທີ່ນີ້ ຫຼືການຈັດງານນີ້ ປະໂຫຍດອັນໃຫຍ່ຫຼວງຂອງມັນກໍຄືໄດ້ບຸນ 10 ຢ່າງ ບໍ່ແມ່ນຊິໄດ້ແຕ່ເຮົາຜູ້ດຽວ ໄດ້ເບິດ ຈົວເດັກນິດໜ້ອຍ ແຕ່ວ່າບາງຄົນກໍຊິໄດ້ບໍ່ເຕັມ 10 ກໍມີ. ຍົກຕົວຢ່າງຄືໄປຮຽນຄະແນນນີ້ນະ ເຂົ້າຫ້ອງຮຽນນີ້ຄູໃຫ້ 10 ຄະແນນເຕັມ ພະພຸດທະເຈົ້າກໍໃຫ້ເຮົາ 10 ຄະແນນເຕັມ ແຕ່ວ່າພວກເຮົານີ້ຊິໄດ້ສ່ຳໃດໃນສ່ວນນັ້ນເນາະ? ບາງຄົນກໍຊິໄດ້ໂຕນີ້ໜ້ອຍໜຶ່ງ ໂຕນັ້ນໜ້ອຍໜຶ່ງ ບາງຄົນກໍຊິໄດ້ຫຼາຍ ແລ້ວແຕ່ເຫດ ແລ້ວແຕ່ປັດໄຈ ແລ້ວແຕ່ຄວາມຕັ້ງຈິດຕັ້ງໃຈຂອງແຕ່ລະບຸກຄົນ. ບາງຄົນນີ້ເຂົາກໍຕັ້ງໃຈ ໂອ້ ເນັ້ນທາງດ້ານການໃຫ້ທານ ເຂົາກໍໄດ້ບຸນສ່ວນນັ້ນໄປເຕັມໆ. ບາງຄົນກໍ ໂອ້ຍ ເຮົາບໍ່ມີອີ່ຫຍັງມາໃຫ້ທານເນາະ ເຮົາກໍມີຕັ້ງແຕ່ການຮັກສາສິນ ກໍເນັ້ນໄປທາງນີ້ເຕັມໆ ເຮົາກໍເນັ້ນໄປທາງນີ້ ກໍບຸນກໍເກີດຂຶ້ນຄືກັນເນາະ. ເພາະສະນັ້ນບຸນມັນມີຕັ້ງ 10 ຢ່າງເນາະ ເຮົາກໍມາຂົນຂວາຍເອົາບຸນນຳກັນ. ອັນນີ້ແຫຼະເພິ່ນຈະວ່າຈັດງານໄດ້ປະໂຫຍດອັນສູງສຸດເນາະ ບໍ່ແມ່ນວ່າຈັດໄປເພື່ອນັ້ນເພື່ອນີ້. ບາງຄົນກໍເຫັນແກ່ຄວາມເມື່ອຍເນາະ ຈັດງານມັນເມື່ອຍເດ້ ໂດຍສະເພາະແມ່ນເຈົ້າອາວາດ ເມື່ອຍກວ່າໝູ່. ຂົນຂວາຍນັ້ນນັ້ນນີ້ນີ້ ບໍ່ຈັກກັງວົນແດ່ກັບປານນັ້ນ ຢ້ານນ້ຳ ຢ້ານໄຟ ຢ້ານອາຫານການກິນ ຢ້ານໄປໝົດ ແຕ່ວ່າເພິ່ນເຫັນປະໂຫຍດ ເຫັນປະໂຫຍດທີ່ວ່າມັນຊິເກີດບຸນອັນແຜ່ຫຼາຍນະ ເພິ່ນກໍໄດ້ທຸ່ມເທຄືກັນເດ້ ທຸ່ມເທເຮັດເນາະ ເພາະວ່າອາຈານເອງກໍເຄີຍເຮັດງານ ກໍຮູ້ສຶກວ່າມັນເມື່ອຍສ່ຳໃດ ການເຮັດງານແຕ່ລະງານ ແຕ່ລະງານນະ ໂດຍສະເພາະເຮັດງານໃໝ່ໆ ຄືຈັ່ງຊີ້ນີ້ ເຮັດງານຄັ້ງແລກຈັ່ງຊີ້ນີ້ ໂອ້ຍ ແຮ່ງເມື່ອຍຄັກ. ບັດນີ້ບໍ່ແມ່ນແຕ່ງານນີ້ເນາະ ບັດນີ້ເຮົາເຮັດງານບຸນທຸກບຸນ ກໍໃຫ້ມັນໄດ້ບຸນນີ້ແຫຼະໂລດ ບຸນ 10 ຢ່າງນີ້ແຫຼະ. ຄັນມັນບໍ່ໄດ້ບຸນ 10 ຢ່າງ ສະແດງວ່າບໍ່ເອີ້ນວ່າເປັນງານບຸນເນາະ. ບັດນີ້ບຸນ ຄືເຮົາໃສ່ເສື້ອ ໂອ້ຍ ໄປຮ່ວມງານບຸນ ງານບຸນຈັ່ງຊັ້ນນະ. ເຮົາມາສັງເກດເບິ່ງ ເຮົາມາຕວດສອບເບິ່ງໃນສ່ວນທັງ 10 ນີ້ ເກືອບວ່າບໍ່ຢາກມີ ມີກໍມີໜ້ອຍໜຶ່ງ ຈັ່ງຊີ້ນະ. ບໍ່ໄດ້ເນັ້ນມາທາງນີ້ ແຕ່ວ່າເປັນເນັ້ນໄປທາງການມ່ວນການຊື່ນ ເນັ້ນໄປທາງການກິນການເມົາພຸ້ນແລ້ວ ເນັ້ນໄປທາງການຂ້າສັດຕັດຊີວິດພຸ້ນ ມີຄວາມອຶກກະທຶກອຶກກະເລິກຊັ້ນນະ. ບຸນທີ່ແທ້ຈິງຕ້ອງເປັນໄປແບບນັ້ນເນາະ ຈຶ່ງເອີ້ນວ່າເປັນງານບຸນ. ຫຼືເຮົາຊິບໍ່ເອີ້ນວ່າເປັນງານປະຕິບັດກໍໄດ້ນີ້ ເຮົາເອີ້ນວ່າເປັນງານບຸນກໍໄດ້ ເພາະວ່າມັນມີແຕ່ບຸນເກີດຂຶ້ນເດ້. ອັນນີ້ແຫຼະເພິ່ນເອີ້ນວ່າເປັນກອງບຸນເດ້. ຄັນຮອດ 10 ແລ້ວເພິ່ນເອີ້ນວ່າເປັນກອງແລ້ວເດ້ບາດນີ້. ບໍ່ແມ່ນຊິຄືກອງບຸນທີ່ວ່າພວກເຮົາເວົ້າກັນຫັ້ນນະ ເອົາວັດຖຸມາກອງໆກັນ ເອີ້ນວ່າເປັນກອງບຸນ. ບໍ່ແມ່ນດອກ ກອງບຸນທີ່ແທ້ຈິງກໍຄືໂຕນີ້ແຫຼະເນາະ. ສິ່ງທີ່ເຮົາເຮັດເຮົາທຳລົງໄປມັນເປັນກອງບຸນ ອັນນີ້ເພິ່ນເອີ້ນວ່າບຸນເນາະ. ບາດນີ້ບາລະມີ ບາດນີ້ເນາະ ບຸນບາລະມີ ເຮົາມັກເວົ້າກັນເດ້. ເຮົາມາສັງເກດເບິ່ງປະໂຫຍດໃນການຈັດງານນີ້ວ່າ ບາລະມີມັນເກີດຂຶ້ນໄດ້ສ່ຳໃດເນາະ. ຍົກຕົວຢ່າງຄືຄັ້ງແລກນີ້ເນາະ ເພິ່ນເອີ້ນວ່າທານະບາລະມີ ມັນກໍຍ່ອມມີການບຳເພັນໂຕນີ້ຄືກັນເນາະ. ການບຳເພັນທານນີ້ກໍຄືເວົ້າມາແລ້ວ ກໍໄດ້ເຮັດໄດ້ທຳກັນຢູ່ຕະຫຼອດ ຫຼາຍຜູ້ຫຼາຍຄົນກໍໄດ້ເຮັດ ບໍ່ແມ່ນຊິເຮັດແຕ່ຜູ້ໜຶ່ງຜູ້ດຽວ. ຄູບາອາຈານກໍຮ່ວມມືຮ່ວມແຮງຮ່ວມໃຈກັນຄືກັນເຮັດ ການໃຫ້ທານນີ້ກໍສັ່ງສົມບາລະມີ. ຄູບາອາຈານເພິ່ນກໍລະນຶກເຖິງໂຕນີ້ຢູ່ເປັນປະຈຳເນາະ ເພາະວ່າຄູບາອາຈານເຮົານີ້ກໍຕ້ອງຄິດສະເໝີວ່າສິ່ງທີ່ແບບ ຄືຫຼວງພໍ່ຊາເພິ່ນເວົ້ານີ້ ໂອ້ຍ ກິນໃຈຫຼາຍ. ເພິ່ນວ່າຍາດໂຍມນີ້ເຂົາຍາກ ເຂົາລ້ຽງລູກລ້ຽງຜົວ ເຂົາລ້ຽງລູກລ້ຽງເມຍ ບໍ່ຈັກເຮັດຫັ້ນເຮັດນີ້ ຫຍຸ້ງຍາກສັບສົນ ເຂົາກໍຍັງທານໄດ້ນະ ເຂົາກໍຍັງແບ່ງຊັບສ່ວນໜຶ່ງມາທານໄດ້ ສະແດງວ່າເຂົາເສຍສະຫຼະຫຼາຍເດ້. ພະເຮົານີ້ບໍ່ມີລູກບໍ່ມີເມຍເດ້ ບໍ່ມີອັນອີ່ຫຍັງໃຫ້ກັງວົນຫຼວງຫຼາຍ ແຕ່ວ່າຄັນຖ້າທານບໍ່ໄດ້ນີ້ກໍເສຍປຽບແທ້ ເສຍປຽບໃຫ້ຍາດໂຍມແຫຼະນະ. ເພາະວ່າຄວາມທຸກຍາກຂອງເຂົານັ້ນ ສ່ຳຊິຫາເງິນມາໄດ້ສ່ຳໜຶ່ງ ສ່ຳຊິຫາຊັບມາໄດ້ອັນໜຶ່ງ ກ່ອນຊິໄດ້ມາກິນມາທານ ມັນກໍດ້ວຍເຫື່ອດ້ວຍແຮງ ດ້ວຍຄວາມບາກບັ່ນບຸກບືນ ຫຍຸ້ງຍາກສັບສົນເດ້. ສ່ຳຊິໄດ້ມາກໍຈຶ່ງໄດ້ມາທານນະ. ບັດພະເຮົານີ້ໄດ້ຊື່ໆເດ້ ນັ່ງຢູ່ວັດນີ້ມີຄົນເອົາມາເຄນໃຫ້ ແຕ່ປານນັ້ນຍັງສະຫຼະບໍ່ໄດ້ ສະແດງວ່າພະເຮົານີ້ກຳຈັດກິເລດໂຕນີ້ບໍ່ສູ້ເຂົາຊ້ຳເນາະ. ເຮົາຕ້ອງຄິດ ເພາະສະນັ້ນພະເພິ່ນເຮັດອີກແບບໜຶ່ງເນາະ ເພິ່ນເຮັດເພື່ອພຸດທະສາສະໜາ ເພິ່ນຊິເອົາຂອງຍາດຂອງໂຍມຫັ້ນມາ ບາດນີ້ຍາດໂຍມມາ ເພິ່ນກໍເອົາມາຝາກຝັງໄວ້ຄືກັນອີກ. ເອົາມາເຮັດກຸຕິວິຫານ ສ້າງຫ້ອງນ້ຳຫ້ອງໃນ ສ້າງນັ້ນສ້າງນີ້ໄວ້ໃຫ້ກັບພຸດທະສາສະໜາ. ເພິ່ນເປັນພຽງສັກແຕ່ວ່າຕົວແທນ. ຄັນພະເຮົາຄິດຈັ່ງຊີ້ວ່າ ເຮົາເປັນພຽງແຕ່ຕົວແທນຂອງພະສາສະໜາ ເຮົາກໍພຽງແຕ່ວ່າເປັນແບບທະນາຄານຮັບຝາກເນາະ ເປັນສັກແຕ່ວ່ານາຍທະນາຄານ. ນາຍທະນາຄານບໍ່ມີສິດໃນເງິນໂຕນັ້ນ ບໍ່ມີສິດໃນເງິນທີ່ເຂົາໄປຝາກຫັ້ນ ພຽງແຕ່ວ່າເກັບຮັກສາ ແລ້ວກໍບໍລິຫານເງິນໃຫ້ອອກດອກອອກຜົນ ບໍລິຫານໃຫ້ມັນເປັນກຳໄລເກີດຂຶ້ນມາເນາະ. ຮອດສັກມື້ໜຶ່ງເຂົາມາຖອນກໍຕ້ອງໄດ້ຖອນໃຫ້ກັບເຂົາ. ອັນນີ້ລັກສະນະດຽວກັນ ຄືເຮົາເປັນພະເປັນສົງນີ້ ເຮົາຈະຕ້ອງພິຈາລະນາວ່າ ເຮົາໄດ້ມາອາໄສພຸດທະສາສະໜາ ເຮົາກໍຈະຕ້ອງແບບວ່າຕອບແທນພຸດທະສາສະໜາ ຈຶ່ງເອີ້ນວ່າບໍ່ເປັນຜູ້ນິລະຄຸນເນາະ. ທຸກສິ່ງທຸກຢ່າງທີ່ເຮົາໄດ້ ເຮົາມີ ເຮົາເປັນທຸກມື້ນີ້ ກໍລ້ວນແລ້ວແຕ່ວ່າພະພຸດທະສາສະໜາມອບໃຫ້ເຮົາທັງໝົດເນາະ. ເຂົາມາກິນມາທານ ເຮົານັ່ງຢູ່ຊື່ໆ ເຂົາມາໃຫ້ເຮົາແລ້ວ ເຮົາພະຍາຍາມຢ່າຊິໄປຄິດຫຍັງຫຼາຍ ມີແຕ່ວ່າເປັນທາງຜ່ານ ສັກແຕ່ວ່າເຂົາໃຫ້ມາ ແລ້ວກໍເຮົາກໍເອົາໄປເຮັດຫັ້ນແຫຼະເນາະ ໄປເຮັດແດ່ ໃຊ້ຈ່າຍສ່ວນຕົວແດ່ ເລັກໆນ້ອຍໆ ກໍມີຄວາມຈຳເປັນເນາະ ໃນການໄປມາ ໃນການຢູ່ການກິນ ກໍຈະຕ້ອງໃຊ້ຈ່າຍເລັກໆນ້ອຍໆ ແຕ່ບໍ່ໄດ້ເຖິງຂັ້ນວ່າໂລບມາກໂລພາ ກໍມີແຕ່ໄປເຮັດໃນວັດໃນວາຫັ້ນແຫຼະ ວັດນີ້ແດ່ ວັດນັ້ນແດ່ ຊ່ອຍໄປເລັກໆນ້ອຍໆ ຕາມກຳລັງຂອງເພິ່ນຫັ້ນແຫຼະ. ບາງອົງເພິ່ນກໍເປັນພະລວຍ ບາງອົງເພິ່ນກໍເປັນພະຈົນ ແຕ່ນັ້ນມັນບໍ່ໄດ້ເປັນເປົ້າໝາຍ ຊິລວຍຫຼືຈົນກໍບໍ່ໄດ້ເປັນເປົ້າໝາຍ ແຕ່ເປັນເປົ້າໝາຍສຳຄັນຄືວ່າເຮົາເສຍສະຫຼະໄດ້ສ່ຳໃດ. ຍົກຕົວຢ່າງອາຈານຄືເທດວ່າ ຄົນມີເງິນຢູ່ 1 ລ້ານ ກັບຄົນມີເງິນ 10 ພັນ ຄົນມີເງິນ 1 ລ້ານນີ້ໃຫ້ທານໄປແສນໜຶ່ງ ແຕ່ຄົນມີເງິນ 10 ພັນໃຫ້ເບິດຫັ້ນເນາະ ສະແດງວ່າຜູ້ມີ 10 ພັນນີ້ມີໃຈເສຍສະຫຼະຫຼາຍກວ່າຜູ້ນັ້ນ ມັນເປັນຈັ່ງຊັ້ນ. ແຕ່ວັດຖຸມັນແຕກຕ່າງ ແຕ່ວ່າຄວາມເສຍສະຫຼະມັນກໍແຕກຕ່າງອີກ. ຄົນ 10 ພັນນີ້ມັນເສຍສະຫຼະຫຼາຍກວ່າເດ້ ເພາະວ່າມັນເສຍສະຫຼະຈົນເບິດ. ໝໍນັ້ນເສຍສະຫຼະ 1 ໃນ 10 ເນາະ 1 ໃນ 10 ມີເງິນລ້ານໜຶ່ງ ເອົາໄປໃຫ້ແສນ ຖ້າມາຕີລາຄາເບິ່ງແລ້ວມັນກໍໄດ້. ເພາະສະນັ້ນ ພະເຮົາກໍບໍ່ຕ້ອງຄິດຫຍັງຫຼາຍວ່າ ຫຼືວ່າຍາດໂຍມກໍບໍ່ຕ້ອງຄິດຫຍັງຫຼາຍວ່າ ໂອ້ຍ ເຮົາທານໜ້ອຍໄດ້ບຸນໜ້ອຍ. ພະພຸດທະເຈົ້າເພິ່ນກໍບໍ່ໄດ້ເຫັນເວົ້າຢູ່ບ່ອນໃດເລີຍວ່າທານໜ້ອຍໄດ້ບຸນໜ້ອຍ ເພິ່ນກໍບໍ່ໄດ້ວ່າເນາະ. ເພິ່ນກໍມີແຕ່ວ່າພາກັນຕັ້ງຈິດໃຈໃຫ້ທານດ້ວຍຄວາມເຫຼື້ອມໃສ. ເຮົາມາຄິດເບິ່ງວ່າ ເຫັນບໍ່ ຄືເພິ່ນຍົກຕົວຢ່າງ ອັນເສດຖີໃຫ້ທານມື້ໜຶ່ງ 600,000 ກັບຄົນລ້ຽງງົວໃຫ້ທານເຂົ້າໃສ່ບາດຄັ້ງໜຶ່ງເນາະ. ຄືຄົນລ້ຽງງົວນັ້ນບໍ່ໄດ້ອີ່ຫຍັງດອກ ອັດຕາດອກເບ້ຍເງິນດຳເງິນເດືອນກໍບໍ່ໄດ້ດອກ ແຕ່ລະມື້ມີແຕ່ໄປລ້ຽງງົວໃຫ້ເສດຖີ. ເສດຖີນັ້ນກໍມີງົວ ມີຊັບສົມບັດໃຫ້ທານມື້ໜຶ່ງ 600,000 600,000 ທຸກມື້. ແຕ່ວ່າເສດຖີນັ້ນກໍບໍ່ໄດ້ຮັບຄຳອະນຸໂມດຈາກເທວະດາເນາະ. ມີມື້ໜຶ່ງຄົນລ້ຽງງົວນັ້ນໄປພົບກັບພະບິນທະບາດ ເພິ່ນກໍເອົາເຂົ້ານັ້ນໃສ່ບາດ. ຄັນເອົາເຂົ້າໃສ່ບາດແລ້ວເພິ່ນກໍ ເທວະດາຢູ່ເຮືອນເສດຖີນັ້ນ ສາທຸ ໝາຍເຖິງເພິ່ນຍິນດີເນາະ ເພາະວ່າມັນເປັນທານອັນຍິ່ງໃຫຍ່. ເສດຖີເລີຍກໍຕັ້ງຄຳຖາມວ່າ ໂອ້ຍ ຂ້ອຍໃຫ້ທານທຸກມື້ ເຈົ້າຄືບໍ່ເຫັນດີນຳຂ້ອຍ ເປັນຫຍັງມື້ນີ້ເຈົ້າຈຶ່ງເຫັນດີ ຈຶ່ງອະນຸໂມທະນາ? ບໍ່ແມ່ນ ບໍ່ແມ່ນ ຂ້ອຍອະນຸໂມທະນານຳພຸ້ນ ຄົນລ້ຽງງົວພຸ້ນ ລາວວ່າ. ເອົ້າ ຄົນລ້ຽງງົວເຂົາເອົາຫຍັງໃຫ້ທານ? ເຂົາບໍ່ໄດ້ມີຫຍັງຫຼາຍດອກ ເຂົ້າໃສ່ບາດຄັ້ງໜຶ່ງ ສ່ຳອີ່ມຄົນໜຶ່ງນີ້ແຫຼະ ປະມານນັ້ນນະ. ອັນນີ້ຄືຈັ່ງຊັ້ນເນາະ ຫຼັກຂອງພຸດທະສາສະໜາ. ສິ່ງສຳຄັນຄືການເສຍສະຫຼະ. ອາຈານໄປເທດຢູ່ບ່ອນໃດກໍເທດຢູ່ເປັນປະຈຳ ບໍ່ແມ່ນວັດຖຸເນາະ ມັນຢູ່ທີ່ການກຳຈັດກິເລດ ຄືຄວາມຂີ້ຖີ່ນັ້ນອອກໄປ ຫຼືການເສຍສະຫຼະວ່າໜ້ອຍແຮງສ່ຳໃດຊີ້ນະ. ມີຄັ້ງໜຶ່ງອາຈານເກືອບນ້ຳຕາໄຫຼ ອາຈານໄປທາງພາກເໜືອ ອາຈານກໍຈັດງານອີ່ຫຍັງແດ່ຢ່າງໃດຢ່າງໜຶ່ງເນາະ ຢູ່ໃນວັດໃດວັດໜຶ່ງນີ້ແຫຼະ ກໍບໍ່ໄດ້ເວົ້າເຖິງດອກ. ມີເຖົ້າໜຶ່ງຫັ້ນ ລົງມາແຕ່ພູເຂົາພຸ້ນ ຖາມວ່າສູງສ່ຳໃດພູເຂົານີ້ ຍ່າງຫັ້ນມື້ໜຶ່ງເນາະ. ໄດ້ຍິນຂ່າວວ່າເພິ່ນເຮັດບຸນຢູ່ນີ້ ກໍເລີຍລົງມາ ລາວວ່າ ລົງມານີ້ບໍ່ໄດ້ຖືເງິນມາ ໄດ້ມີເງິນ 3,000 ກີບ ເອົາມາໂມທະນານຳ. ອາຈານກໍ ໂອ້ຍ ເຫັນແລ້ວກໍເກີດຄວາມປື້ມປີຕິຍິນດີ. ລາວຍ່າງມາຕັ້ງແຕ່ເທິງພູພຸ້ນ ໃຊ້ເວລາເປັນມື້ຈັ່ງຮອດອັນວັດຫັ້ນນະ. ລາວໄປເຮັດໄຮ່ເຮັດສວນຫັ້ນແຫຼະ ເຮັດອີ່ຫຍັງຂອງລາວ ແຕ່ວ່າລາວກໍວ່າມັນມີໂອກາດ ມັນໄດ້ສ່ຳນັ້ນ. ນີ້ຄືມັນເປັນສິ່ງທີ່ໜ້າຄິດຢູ່ເດ້. ເພາະສະນັ້ນ ບາງທີພະເຮົາອາດຊິຕົວະຍາດໂຍມ ແລະ ໃຊ້ອຸບາຍຢ່າງໃດຢ່າງໜຶ່ງວ່າ ທານຫຼາຍໄດ້ບຸນຫຼາຍ ທານໜ້ອຍໄດ້ບຸນໜ້ອຍ. ນີ້ມັນເປັນອຸບາຍຂອງພະອີກຢ່າງໜຶ່ງເນາະ ທີ່ແບບວ່າມັນບໍ່ຕົງປະເດັນເນາະ. ມັນເປັນລັກສະນະແນວນັ້ນນະ. ແຕ່ວ່າຄູບາອາຈານເພິ່ນກໍໃຫ້ທານຄືກັນເນາະ. ເຮົາສັງເກດເບິ່ງ ໂດຍສະເພາະແມ່ນຜູ້ເພິ່ນເປັນເຈົ້າອະທິການແລ້ວ ເພິ່ນກໍເຮັດເນາະ ເຮັດກໍເຮັດເພື່ອພຸດທະສາສະໜາແຫຼະ ເຮັດເພື່ອສ່ວນລວມເນາະ. ຍົກຕົວຢ່າງຄືເພິ່ນເຮັດຢູ່ໃນສະຖານທີ່ນີ້ແຫຼະ ເຮັດລານທຳບໍ ຫຼືວ່າເຮັດອີ່ຫຍັງອີ່ຫຍັງນີ້ ໃນການຂົນຂວາຍເຮັດ ແຕ່ລະໝູ່ ແຕ່ລະວັດ ແຕ່ລະໝູ່ບ້ານກໍມີ ກໍໄດ້ເຮັດໄດ້ທຳຄືກັນນະ. ອັນນີ້ແຫຼະຈຶ່ງວ່າເປັນການຂົນຂວາຍເພື່ອໃຫ້ພຸດທະສາສະໜານະ ຈຶ່ງເອີ້ນວ່າທານະບາລະມີ. ຄູບາອາຈານເພິ່ນກໍເຮັດຄືກັນ ການໃຫ້ທານເນາະ. ບໍ່ແມ່ນວ່າ ໂອ້ຍ ພະເພິ່ນບໍ່ໄດ້ໃຫ້ທານ ມີແຕ່ເຮົາ ບໍ່ແມ່ນ ພະແຮ່ງໃຫ້ທານຫຼາຍກວ່າໂຍມເນາະ. ທານຮອດການຄວາມສະໜຸກສຸກສຳບາຍ ທານ ບາງທີກໍ ເພິ່ນກໍຄິດແດ່ ໂອ້ຍ ເຫັນບໍ່ ບາງອົງເພິ່ນກໍຄິດພິຈາລະນາວ່າ ມັນແມ່ນຢູ່ບໍ່ ເຮົາມາຈັ່ງຊີ້ ຄິດໄປແລ້ວ ຄິດໄປແລ້ວ ເຮົາກໍໃຫ້ທານຊະ ເຊິ່ງຊີວິດອັນນີ້ ໃຫ້ທານຊີວິດນີ້ມອບໃຫ້ກັບພຸດທະສາສະໜາເລີຍຊະ ວຸ່ນວາຍຫຍັງ ກໍແລ້ວໄປ. ສະແດງວ່າເປັນການໃຫ້ທານທີ່ຍິ່ງໃຫຍ່ ເອີ້ນວ່າເປັນປະລະມັດຕະທານເນາະ ເປັນຈັ່ງຊັ້ນນະ. ນີ້ລັກສະນະອັນດຽວກັນເນາະ ຈຶ່ງວ່າເປັນບາລະມີອັນໜຶ່ງ. ໃນການຈັດງານນີ້ຍ່ອມມີການໃຫ້ທານເຕັມໆ ສ້າງບາລະມີກັນເຕັມໆໂລດເນາະ. ທຸກໆຄົນມາໃນນີ້ບໍ່ໜ້ອຍກໍຫຼາຍແຫຼະເນາະ ເລັກໆນ້ອຍໆ. ບາງຄົນບໍ່ໄດ້ໃຫ້ທານອີ່ຫຍັງ ເວລາຕັກອາຫານ ມັນເປັນສ່ວນຂອງເຮົາທີ່ຈະຕ້ອງໄດ້ໄປຕັກ ແຕ່ວ່າ ໝຸ່ນຍ່າງກ່ອນຊະ ໃຫ້ຕັກກ່ອນຊະ ໃຫ້ເລືອກກ່ອນຊະ. ອັນນີ້ກໍເປັນການທານອີກອັນໜຶ່ງ ເພິ່ນເອີ້ນວ່າທານໂອກາດເນາະ ໃຫ້ໂອກາດ. ນີ້ກໍເປັນລັກສະນະແນວນັ້ນເນາະ ອັນນີ້ໃຫ້ເຂົ້າໃຈ. ຕໍ່ມາກໍເວົ້າເລື່ອງສິນອີກ ກໍຄືໄດ້ກັນໄດ້ເວົ້າມາແລ້ວ ກໍງານນີ້ກໍໄດ້ມີການບຳເພັນບາລະມີສິນເຕັມໆ. ຕໍ່ມາເວົ້າເລື່ອງປັນຍາເນາະ ງານນີ້ຍ່ອມທຳໃຫ້ເກີດປັນຍາແນ່ນອນ. ຄູບາອາຈານເທດແຕ່ລະອົງກໍເວົ້າເລື່ອງທຸກຂັງ ອະນິດຈັງ ອະນັດຕາ. ໂອ້ຍ ມັນບໍ່ທ່ຽງເດ້ ມັນເປັນທຸກເດີ ອອກຕົນຍາດໂຍມ ອີ່ຫຍັງກໍບໍ່ແມ່ນຂອງເຮົາ ບໍ່ແມ່ນຕົວແມ່ນຕົນຂອງເຮົາ. ກະທຳໃຫ້ເຮົາເກີດປັນຍາ ຄິດໄດ້ບາດນີ້. ໂອ້ ແມ່ນຄືຄວາມເພິ່ນວ່າເດ້ນີ້ ອັນນັ້ນອັນນີ້ ຈັກມື້ໃດເຮົາຊິຕາຍ ຕາຍໄປແລ້ວກໍຖິ້ມຊັບສົມບັດໄວ້ ກໍເກີດປັນຍາ ຟັງເທດຟັງອົງນັ້ນອົງນີ້ກໍເກີດປັນຍາ ອັນນີ້ກໍເປັນບາລະມີອັນໜຶ່ງ. ໃນງານນີ້ຍ່ອມມີໄດ້ເຕັມໆ. ງານນີ້ບໍ່ໄດ້ຈັດເພື່ອສອນໃຫ້ຄົນເປັນຄົນໂງ່ ສອນເພື່ອໃຫ້ຄົນສະຫຼາດຂຶ້ນເນາະ. ຄູບາອາຈານຕັ້ງໃຈທີ່ສຸດເດ້ ເພິ່ນມາຕັ້ງໃຈກັບແຕ່ລະອົງນີ້ ອາຈານສັງເກດເບິ່ງ ຕັ້ງໃຈເດ້ ຢາກມອບສິ່ງທີ່ດີໆໃຫ້ກັບຍາດໂຍມ ຈັກຊິເຮັດຈັ່ງໃດ ຈັກຊິຄິດເອົາອີ່ຫຍັງມາເວົ້າ ຈັກຍາດໂຍມຈັກຊິເຂົ້າໃຈ. ເພິ່ນຄິດຮັກເດ້ ຮັກຍາດຮັກໂຍມນັ້ນ ເຮັດຈັ່ງໃດນໍ ເຂົາຈັ່ງຊິເຂົ້າໃຈສິ່ງທີ່ເຮົາໄດ້ຮູ້ໄດ້ເຫັນແລ້ວ ແມ່ນບໍ່? ຄືພະພຸດທະເຈົ້າເພິ່ນຫັ້ນເນາະ ໂອ້ຍ ເພິ່ນໄດ້ຮູ້ໄດ້ເຫັນແລ້ວ ເພິ່ນກໍຢາກໃຫ້ພວກເຮົາຮູ້ເຫັນນຳ. ຄູບາອາຈານກໍຄືກັນຫັ້ນແຫຼະເນາະ ຫົວອົກດຽວກັນ. ເພິ່ນຮູ້ເພິ່ນເຫັນແລ້ວ ເພິ່ນເຂົ້າໃຈສ່ວນນີ້ແລ້ວ ໂອ້ຍ ຢາກໃຫ້ຍາດໂຍມເຂົ້າໃຈສ່ວນນີ້ນຳເດ້. ນີ້ ອັນ ຍາດໂຍມເຂົ້າໃຈສ່ວນນີ້ ສຳລັບອົງນີ້ ບັດອົງໃໝ່ກໍ ໂອ້ຍ ຢາກໃຫ້ຍາດໂຍມເຂົ້າໃຈສ່ວນນັ້ນນຳເດ້ ກໍໃຫ້ເຂົ້າໃຈໃນສ່ວນໃໝ່ຫັ້ນອີກ. ບັດນີ້ຫຼາຍອົງມາລວມກັນ ເຮົາກໍເຂົ້າໃຈຫຼາຍສ່ວນເນາະ ເອີ້ນວ່າເປັນປັນຍາບາລະມີຂອງເຮົາອີກອັນໜຶ່ງ. ອັນນີ້ແຫຼະເພິ່ນເອີ້ນ ຕົວໃດບໍ່ເຂົ້າໃຈເຮົາກໍຕັ້ງຄຳຖາມ ຖາມກັນແລະກັນບໍ່ ຫຼືວ່າຖາມຄູບາອາຈານບໍ່ ກໍເກີດບາລະມີ. ນີ້ແຫຼະ ງານນີ້ເອີ້ນວ່າເປັນງານສ້າງບາລະມີເນາະ. ເຮົາມາສັງເກດເບິ່ງຄັກໆເດ້. ຫຼັງຈາກບາລະມີແລ້ວກໍຕໍ່ມາແມ່ນຫຍັງບາດນີ້? ຂັນຕີເນາະ ເນກຂຳມະ ຄືການອອກຈາກກາມ. ຄົນມາໃນທີ່ນີ້ມີແຕ່ຄົນອອກຈາກກາມໝົດເນາະ. ບໍ່ໄດ້ນອນກອດຜົວດອກ ບໍ່ໄດ້ເຮັດອີ່ຫຍັງ ບໍ່ໄດ້ຍິນດີກັບຮູບສຽງກິ່ນລົດພໍປານໃດ. ມາໃນທີ່ນີ້ກໍມາອອກຈາກກາມກັນເນາະ. ບາງຄົນກໍຖືສິນແປດ ບາງຄົນກໍບໍ່ໄດ້ຖືສິນແປດ ແຕ່ກໍບໍ່ໄດ້ຍິນດີດອກກັບເລື່ອງນັ້ນ ເລື່ອງຮູບສຽງກິ່ນລົດໂຜດສຳຜັດທີ່ມັນໜ້າຮັກໜ້າພໍໃຈ. ເຮົາກໍມາສັງເກດເບິ່ງ ທີ່ນອນກໍນອນຕາມຂີ້ດິນ ບໍ່ໄດ້ສົນໃຈກັບຫຍັງ ນອນເຕັນນອນຫຍັງໄປ ກິນກໍກິນແບບທຳມະຊາດ ເພິ່ນກິນຈັ່ງໃດກໍກິນຈັ່ງຊັ້ນ ບໍ່ໄດ້ຍິນດີ ບໍ່ໄດ້ກິນຫຼູຫຼາ ບໍ່ໄດ້ກິນແຊບໆນົວໆ ບໍ່ໄດ້ຟັງມ່ວນໆ ອີ່ຫຍັງກໍບໍ່ໄດ້ຟັງດອກ. ແຕ່ວ່າເພິ່ນເອີ້ນວ່າເປັນການອອກຈາກກາມເນາະ ການອອກບວດນະ. ເນກຂຳມະແປວ່າອອກຈາກກາມ ບໍ່ແມ່ນວ່າ ອັນນີ້ກໍຖືວ່າບວດໃນໄລຍະສັ້ນໆເນາະ. ທຸກຄົນມາທີ່ນີ້ກໍໄດ້ບຳເພັນໂຕນີ້ເຕັມໆ. ເຮົາກໍຮູ້ສຶກວ່າ ເຮົາອອກມານີ້ ເຮົາມາປະຕິບັດນີ້ ເຮົາໄດ້ອອກມາຈັ່ງຊີ້ນີ້ ມັນມີຄວາມຮູ້ສຶກຈັ່ງໃດ? ເຮົາກໍຊິເຂົ້າໃຈຄວາມຮູ້ສຶກຂອງຄູບາອາຈານວ່າ ໂອ້ ຄູບາອາຈານເພິ່ນຢູ່ນານ ເພິ່ນເປັນຈັ່ງຊີ້ເນາະ ພະພຸດທະເຈົ້າເພິ່ນເປັນຈັ່ງຊີ້ເດ້ ການອອກນີ້ມາບວດ ເຮົາມາຈັ່ງຊີ້ ເຮົາກໍຊິເຂົ້າໃຈໄດ້ສ່ວນໜຶ່ງ ແຕ່ກໍບໍ່ເຂົ້າໃຈທັງເບິດ. ນີ້ເພິ່ນເອີ້ນວ່າການງານນີ້ກໍໄດ້ບຳເພັນບາລະມີທາງດ້ານການອອກບວດເນາະ ຝຶກໄວ້ເປັນອຸປະນິໄສ. ງານນີ້ເຮົາກໍໄປ ງານໜ້າເຮົາກໍໄປ ໄປບວດນຳເພິ່ນວ່າຊັ້ນຊະເນາະ ໄປອອກຈາກກາມວ່າຊັ້ນຊະ ເວົ້າງ່າຍໆຊະ. ກາມແປວ່າຄວາມຍິນດີໃນຮູບ ສຽງ ກິ່ນ ລົດ ໂຜດສຳຜັດ ອັນນີ້ເພິ່ນເອີ້ນວ່າເປັນກາມ. ເຮົາມານີ້ກໍບໍ່ໄດ້ຍິນດີກັບພວກນັ້ນດອກ ຄັນຜູ້ໃດຍິນດີຊ່ວງນັ້ນກໍມາບໍ່ໄດ້. ພວກມາໄດ້ນີ້ສະແດງວ່າພວກບໍ່ຄ່ອຍຍິນດີປານໃດ ໂດຍສະເພາະຄືພວກຜູ້ເຖົ້າ ເຂົາບໍ່ຄ່ອຍຍິນດີກັບພວກນັ້ນເນາະ ຫຼືວ່າອັນຜູ້ຍັງໜຸ່ມຍັງສາວ ບາງຄົນເຂົາກໍບໍ່ຍິນດີ ຈິດໃຈເຂົາຝັກໃຝ່ໄປທາງນີ້ ເຂົາກໍມາຕັ້ງສ້າງບາລະມີທາງດ້ານນີ້. ນີ້ບາລະມີນີ້ເຮົາກໍໄດ້ສ້າງ ບໍ່ແມ່ນສ້າງຜູ້ດຽວ ສ້າງຫຼາຍຄົນພ້ອມເນາະ. ຂໍ້ຕໍ່ມາຄືຄວາມອົດທົນເນາະ ຂັນຕິນີ້ຄືຄວາມອົດທົນ ນີ້ເປັນບາລະມີອັນໜຶ່ງ. ພະພຸດທະເຈົ້າເພິ່ນວ່າ ເຮົາມາລອງເບິ່ງວ່າໃນງານນີ້ມີຄວາມອົດທົນສ່ຳໃດ. ໂອ້ ອົດທົນຫຼາຍເດ້. ບາງຄັ້ງກະຫິວເຂົ້າເນາະ ບາງຄັ້ງກະເມື່ອຍ ອົດຢູ່ຈັ່ງຊັ້ນແຫຼະເນາະ. ບາງຄັ້ງກະຟັງເທດນານໆ ກະຫງຸດຫງິດ ກະເມື່ອຍ ແຕ່ກະອົດ. ເຮົາເຮັດຫຍັງທີ່ວ່າມັນຝືນຄວາມຮູ້ສຶກ ແບບເຮົາອົດ ແບບເຮົານັ່ງສະມາທິນານໆ ມັນກະເຈັບ ເຮົາກະອົດ. ອັນນັ້ນຄືການຝຶກບາລະມີ. ບໍ່ໄດ້ອີ່ຫຍັງດອກເນາະ. ບາງຄົນວ່າອົດໄປມັນຊິໄດ້ຫຍັງ? ບໍ່ໄດ້ຫຍັງດອກ ໄດ້ອົດ. ພຸດທະເຈົ້າວ່າຄວາມສະຫງົບ ຄວາມອົດທົນກັບຄວາມສະຫງົບສະຫງ່ຽມເນາະ ທຳໃຫ້ງາມ. ຜູ້ເຖົ້າກໍງາມຄັນອົດທົນນະເນາະ. ນີ້ແຫຼະເຮົາຈະວ່າເປັນບາລະມີອັນໜຶ່ງທີ່ພະພຸດທະເຈົ້າເພິ່ນສະສົມມາ ເຮົາກໍພາກັນສະສົມກັນເນາະ. ຍົກຕົວຢ່າງຄືມາໃນງານນີ້ແຫຼະ ມັນກໍຊິມີແນວບໍ່ຖືກໃຈແຫຼະ ວ່າຊັ້ນຊະ. ແຕ່ລະຄົນກໍໄດ້ ຊິມີແນວນັ້ນແນວນີ້ຂັດຂ້ອງໝອງໃຈເຮົາແຫຼະ. ບາງທີກໍຊິມີຄວາມຄິດວ່າ ຈັກເພິ່ນເຮັດອີ່ຫຍັງ ຈັກເພິ່ນພາເຮັດອີ່ຫຍັງ ຈັ່ງຊີ້ ແຕ່ວ່າກໍບໍ່ປາກ ກໍອົດເອົາ ອົດທົນ. ຄວາມອົດຕົວນັ້ນແຫຼະ ມັນເປັນບາລະມີເນາະ. ຈັ່ງວ່າຈັ່ງຊັ້ນ ອົດ ຕື່ນແຕ່ເດິກ ມານີ້ກໍຕື່ນແຕ່ເດິກ ກໍອົດມາ ເພິ່ນພາໄຫວ້ພະ ສວດມົນ ພາເຮັດນັ້ນເຮັດນີ້ເຮັດ. ບາງທີກໍດີໃຈແດ່ ແຕ່ບາງຄົນກໍບໍ່ມັກ ບໍ່ມັກກໍໃຫ້ອົດ. ແຕ່ວ່າງານນີ້ເປັນການຝຶກຄົນໃຫ້ສ້າງບາລະມີ. ພວກເຮົາມີຄວາມອົດທົນ ແລ້ວຈັ່ງໄດ້ມາ ພຸ້ນແຫຼະ ນັບແຕ່ຂີ່ລົດມາພຸ້ນແຫຼະ ສ່ຳຊິຮອດເນາະ ສ່ຳຊິຮອດ ແຕ່ລະບ່ອນ ແຕ່ລະບ້ານ ແຕ່ລະເມືອງກໍອົດ ດຽວຄິດຮອດບ້ານ ບາງຄົນກໍຄິດຮອດວັດ ບາງອົງກໍອົດ ຄິດຮອດເດ້ ຄິດຮອດກັນ ຕົ້ມນ້ຳກິນກາເຟ ອີ່ຫຍັງກໍວ່າໄປ ຢູ່ວັດເຮົາຖືວ່າສະບາຍ. ແຕ່ວ່າມານີ້ກໍມາອົດກັນທັງນັ້ນ ທຳໃຫ້ຄົນມີບາລະມີຄວາມອົດທົນເນາະ. ຈາກນັ້ນກໍບາລະມີອີກຂໍ້ຕໍ່ມາກໍຄືຄວາມພາກພຽນພະຍາຍາມ. ເຮົາມາໃນທີ່ນີ້ລ້ວນແລ້ວແຕ່ມີຄວາມພຽນເດ້. ທຸກໆຄົນນີ້ຢາກລະບາບເດ້ ຈຶ່ງມາໃນງານນີ້ ຢາກບຳເພັນບຸນເດ້ເນາະ. ທຸກຄົນກໍມາຟັງເທດຄູບາອາຈານ ພຽນແລ້ວ ພະຍາຍາມຈັບຈິດໃຈຈົດຈ່ອເອົາເນື້ອຫາສາລະ. ໂອ້ ໂຕໃດນໍຊິເປັນສາລະ ກໍພຽນເຮັດພຽນທຳ ນັ່ງສະມາທິ ພຽນກຳນົດຈິດໃຫ້ເປັນອາລົມເປັນໜຶ່ງ ຈິດໃຫ້ຈິດຕັ້ງໝັ້ນ ໃຫ້ເປັນຈັ່ງຊັ້ນຈັ່ງຊີ້ ຕາມຄູບາອາຈານເພິ່ນວ່າ ກໍພຽນເຮັດເດ້. ທຸກໆຄົນນັບແຕ່ແມ່ຄົວພຸ້ນແຫຼະ ພຽນ ເຂົາກໍພຽນ ຕັ້ງຈິດຕັ້ງໃຈດີໆ. ອັນນີ້ກໍເປັນບາລະມີອີກອັນໜຶ່ງຂອງເຮົາ ທີ່ໄດ້ເກີດຂຶ້ນແລ້ວໃນງານນີ້ ມາສ້າງຄົນໃຫ້ຄົນມີຄວາມພຽນເນາະ ພຽນເຜົາກິເລດ ບໍ່ແມ່ນພຽນເຮັດໄຮ່ໄຖນາເດ້ ບໍ່ແມ່ນພຽນຄ້າພຽນຂາຍເດ້. ພຸດທະເຈົ້າວ່າພຽນເຜົາກິເລດ ພຽນສ້າງກຸສົນໃຫ້ເກີດຂຶ້ນເນາະ. ອັນນີ້ເປັນຄວາມພຽນທີ່ພະພຸດທະເຈົ້າເພິ່ນຍ້ອງຍໍສັນລະເສີນ. ພວກເຮົາມາໃນທີ່ນີ້ນີ້ ມັນກໍຄິດຫັ້ນແຫຼະ ຄິດຮອດຫຼານແດ່ ຄິດຮອດນັ້ນຮອດນີ້ແດ່ ແຕ່ກໍອົດທົນ ເພື່ອເຮົາຊິສ້າງບາລະມີ ແຕ່ກໍໃຊ້ຄວາມພຽນນີ້ແຫຼະ ອົດສູ້ອົດທົນໄປ ພຽນໄປ ພະຍາຍາມໄປ ເຮັດໄປ ທຳໄປ. ຜູ້ໃດມີຄວາມພຽນຫຼາຍ ກໍສະແດງວ່າຜູ້ນັ້ນກໍໄດ້ບາລະມີຫຼາຍເນາະ. ຄືຄູບາອາຈານບາງອົງເພິ່ນກໍພຽນເຮັດໃນຈິດຂອງເພິ່ນເນາະ ບໍ່ແມ່ນເພິ່ນພຽນຢ່າງອື່ນ ພຽນກຳນົດຈິດຂອງເພິ່ນ ເຮັດຊຸດນີ້ລົ້ມແລ້ວເຮັດຂຶ້ນມາອີກ ເຮັດຊຸດນີ້ລົ້ມແລ້ວເຮັດຂຶ້ນມາອີກ 100 ເທື່ອ 1000 ທີ ພິຈາລະນານີ້ບໍ່ໄດ້ ພິຈາລະນາອີກ ເຮັດບໍ່ໄດ້ເຮັດອີກ ພຽນ ບາງອົງເພິ່ນກໍພຽນແທ້ໆເດ້ ເອົາຈົນມັນໄດ້ພຸ້ນເດ້ ພຽນເຮັດນະນະ. ຄວາມພຽນນີ້ເປັນບາລະມີອັນໜຶ່ງເນາະ. ແລ້ວກໍທຸກຄົນມາທີ່ນີ້ ຄັນເວົ້າເລື່ອງສັດຈະກໍເປັນບາລະມີອັນໜຶ່ງ. ທຸກຄົນມາໃນທີ່ນີ້ລ້ວນແລ້ວແຕ່ມີສັດຈະກັນເນາະ ມີຄວາມຊື່ສັດສຸຈະລິດຕໍ່ກັນ. ການປາກການເວົ້າກໍບໍ່ໄດ້ຕົວະຍົວະຫຼອກລວງກັນແລະກັນ ກໍມີແຕ່ເຮັດຫຍັງກໍມີແຕ່ຄວາມຊື່ສັດສຸຈະລິດ ບໍ່ໄດ້ມາຂີ້ລັກຂີ້ປຸ້ນຂີ້ໂກງຂີ້ສໍ້ອີ່ຫຍັງນຳກັນແລະກັນບໍ່. ເພາະວ່າເຮົາມາປະຕິບັດທຳເດ້ ເຮົາກໍຕ້ອງມາສ້າງບາລະມີໂຕນີ້ ຄືສັດຈະ. ການສັດຈະນີ້ກໍຄືການປາກການເວົ້ານີ້ແຫຼະ ສິ່ງສຳຄັນເນາະ ບໍ່ຕົວະ ບໍ່ປ້ອຍ ບໍ່ດ່າ ບໍ່ຫາ ບໍ່ຫວງ ຕັ້ງໝັ້ນຕັ້ງທ່ຽງ ຊິເວົ້າອີ່ຫຍັງກະເວົ້າໄປໃນທຳ ທາງທຳ ຊິເວົ້າອີ່ຫຍັງກະຢ້ານຄົນອື່ນເສຍມົກເສຍໃຈ ເວົ້າອີ່ຫຍັງກະເວົ້າເພື່ອຄວາມຮັກຄວາມແພງ ເວົ້າກັນແບບນັ້ນ. ທຸກຄົນມາໃນທີ່ນີ້ມີແຕ່ພວກມີສັດຈະ ກະບໍ່ປາສະຈາກ ເຊິ່ງມັນກະມີຢູ່ຫັ້ນແຫຼະ ທີ່ພວກມັນບໍ່ມີສັດຈະກະມີເລັກໆນ້ອຍໆ ແຕ່ກະບໍ່ຖືວ່າເປັນອຸປະສັກໃນງານນັ້ນນະ. ເພາະສະນັ້ນງານນີ້ກະລ້ວນແລ້ວແຕ່ວ່າໄດ້ບາລະມີເຕັມໆ ບໍ່ແມ່ນໄດ້ຜູ້ດຽວ ຫຼາຍໆຄົນພ້ອມ. ທຸກຄົນມາທີ່ນີ້ ຄູບາອາຈານຖາມກະ ໂອ້ ເວົ້າແບບຄວາມເປັນຈິງເນາະ. ພະເຮົານີ້ກະເວົ້າຄວາມຈິງຄືກັນເນາະ ຈຶ່ງວ່າຈັ່ງຊັ້ນ. ບາງຄັ້ງບາງຄາວເຮົາກະຕ້ອງໄດ້ອະທິຖານ ເອີ້ນວ່າອະທິຖານະບາລະມີເນາະ. ສິ່ງໃດທີ່ເຮົາເຮັດບໍ່ໄດ້ຫັ້ນນະ ຍົກຕົວຢ່າງວ່າ ໂອ້ຍ ຊິໄປງານນີ້ ໄປງານປະຕິບັດທຳນີ້ ຂ້ອຍຊິຢູ່ໃນງານນີ້ ຊິອະທິຖານບໍ່ສູບຢາ ກໍຕັ້ງຈິດອະທິຖານອັນໜຶ່ງ ໂຕສູບຢາ ໂຕບໍ່ສູບຢາ ບໍ່ທັນໄດ້ວ່າເປັນສິ່ງທີ່ດີ ແຕ່ວ່າໂຕຄຳອະທິຖານໄດ້ເຮັດໄດ້ຫັ້ນນະ ເຮັດໄດ້ຕາມຄຳອະທິຖານຫັ້ນ ຊິເຮັດຫຍັງກໍຕາມເນາະ ອະທິຖານລົງໄປວ່າ ຊິເຮັດໂຕນີ້ໃຫ້ມັນໄດ້ ແລ້ວເຮົາຕັ້ງໃຈເຮັດໂຕນັ້ນໃຫ້ມັນໄດ້ ອັນນັ້ນກໍເປັນສິ່ງທີ່ດີເນາະ. ແຕ່ຂໍ້ຕໍ່ມາກໍຄືເມດຕາເນາະ ມາສ້າງບາລະມີກັນຄືເມດຕາ. ທຸກຄົນມາໃນງານນີ້ລ້ວນແລ້ວແຕ່ເປັນຜູ້ມີເມດຕາທັງນັ້ນເນາະ. ບໍ່ໄດ້ມີຄົນຮ້າຍ ບໍ່ໄດ້ມີຄົນໂກດ ແຕ່ລະຄົນກໍ ໂອ້ ເຫັນກັນແລະກັນກໍ ປື້ມປີຕິຍິນດີນຳກັນ ສົງສານກັນ ຢາກໃຫ້ກັນມີຄວາມສຸກຄວາມຈະເລີນ ໂດຍສະເພາະກັບຄູບາອາຈານ ເພິ່ນມີເມດຕາຕໍ່ຍາດຕໍ່ໂຍມເນາະ. ເຫັນຍາດເຫັນໂຍມ ໂອ້ ເຮັດຈັ່ງໃດນໍ ຊິໃຫ້ຍາດໂຍມມີຄວາມສຸກ ເຮັດຈັ່ງໃດເຂົາຊິເຂົ້າໃຈທຳມະ ເພິ່ນມີເມດຕາເນາະ. ນີ້ຍາດໂຍມກໍມີເມດຕາຄືກັນຕໍ່ກັນແລະກັນ ເມດຕາຄູບາອາຈານ ໂອ້ ເຮັດຈັ່ງໃດນໍ ຄູບາອາຈານຈັ່ງຊິໄດ້ກິນໄດ້ສັນ ຈັ່ງຊິຄອງຜ້າກະສາມະພັດໄປໄດ້ ເປັນຮົ່ມໂພຮົ່ມໄຊໃຫ້ກັບຍາດກັບໂຍມ ເພິ່ນກໍມີເມດຕາຄືກັນເດ້ເນາະ. ຍາດໂຍມກໍມີເມດຕາຕໍ່ພະ ພະກໍມີເມດຕາຕໍ່ຍາດຕໍ່ໂຍມ ຕ່າງຄົນກໍຕ່າງມາຝຶກ ຄວາມໂກດຄວາມຫຍັງກໍບໍ່ຢາກສະແດງອາການອອກມາ ບໍ່ຄ່ອຍມີຄົນຮ້ອງໃສ່ກັນ ບໍ່ຄ່ອຍມີຄົນຮ້ອງດ່າຮ້ອງປ້ອຍກັນໄດ້ໃນງານນີ້ນະ. ມີແຕ່ ໂອ້ ເຮັດຈັ່ງໃດນໍ ວ່າຊັ້ນ ຈັ່ງຊິມີຄວາມສຸກໃຫ້ເກີດຂຶ້ນແກ່ກັນແລະກັນ. ອັນນີ້ເພິ່ນເອີ້ນວ່າເມດຕາ ປາດຖະໜາຢາກໃຫ້ຄົນອື່ນມີຄວາມສຸກ. ເຮົາມາໃນທີ່ນີ້ກໍລ້ວນແລ້ວແຕ່ປາດຖະໜາໃຫ້ແກ່ກັນແລະກັນມີຄວາມສຸກເນາະ ບໍ່ປາດຖະໜາທຸກໃຫ້ແກ່ກັນແລະກັນ. ອັນນີ້ກໍເປັນບາລະມີອັນໜຶ່ງຂອງພວກເຮົານະ. ນີ້ແຫຼະຈຶ່ງວ່າງານບຸນ ງານບຸນບາລະມີເນາະ. ວ່າໂຕສຸດທ້າຍ ບາລະມີໂຕສຸດທ້າຍກໍຄືອຸເບກຂາ ການເສີຍ ວາງເສີຍເນາະ. ເຮົາມານີ້ມາຝຶກການວາງເສີຍ. ຢູ່ເຮືອນຢູ່ຊານເຮົາມີຄວາມໂລບມາກໂລພາ ເຮົາມີຄວາມຮັກຄວາມຊັງ ຄວາມອິດສາລິດສະຍາ ມານີ້ເຮົາມາເສີຍ ມາວາງເສີຍໃນອາລົມຕ່າງໆທີ່ມັນຍົວະຍວນ ເພິ່ນວ່າອາລົມທີ່ມັນຍົວະຍວນ ເຮົາທຳຈິດໃຫ້ເປັນກາງ. ຍົກຕົວຢ່າງ ອາລົມທີ່ມັນເກີດຂຶ້ນຍົວະຍວນນີ້ ມັນຊິຍົວະຍວນທາງດ້ານໂລພະບໍ ຍົວະຍວນທາງດ້ານລາຄະບໍ ເຮົາກໍມາຝຶກກັນ. ບັດນີ້ຄັນມັນ ເຮົາໄດ້ແລ້ວ ອຸເບກຂາ ເຫັນອີ່ຫຍັງກໍບໍ່ໄຫວຫວັ່ນ ກໍເສີຍທຳມະດາ ບໍ່ໄດ້ໄຫວຫວັ່ນຕໍ່ສິ່ງຕ່າງໆດອກ ໃນເກີດຂຶ້ນ ໂດຍສະເພາະກໍຄືໂລກະທຳແປດ ກໍບໍ່ໄດ້ໄຫວຫວັ່ນຕໍ່ມັນດອກ ໂລກະທຳທັງແປດ ກໍຈິດໃຈກໍວາງເສີຍ. ອັນນີ້ແຫຼະເພິ່ນຈຶ່ງເອີ້ນວ່າເປັນບຸນບາລະມີ. ບັດນີ້ບຸນກໍມີ 10 ອັນ ເຮົາໄດ້ສ່ຳໃດ? ບາລະມີກໍມີ 10 ອັນ ເຮົາບຳເພັນໄດ້ສ່ຳໃດ? ຄັນຜູ້ໃດບຳເພັນ ບັດນີ້ທຸກໆງານ ແຕ່ລະງານ ແຕ່ລະງານຫັ້ນ ກໍໃຫ້ມັນເຮັດຖືກໃນຈຸດນີ້ ບໍ່ວ່າຊິເປັນງານປະເພນີພື້ນບ້ານ ງານຂຶ້ນເຮືອນໃໝ່ ງານອີ່ຫຍັງກໍຕາມ ເຮັດໃຫ້ມັນໄດ້ແບບນີ້ແຫຼະ ໃຫ້ມັນເກີດ. ເຮົາຕ້ອງຄິດສະເໝີວ່າ ໃນງານຂອງເຮົານີ້ ມັນໄດ້ບຸນຄືພະອາຈານນີ້ເວົ້າບໍ່? ມັນໄດ້ບາລະມີຄືອາຈານນີ້ເວົ້າບໍ່ນະ? ແຕ່ລະງານເຮົາຕ້ອງຄິດຈັ່ງຊັ້ນເນາະ. ຄືພະພຸດທະເຈົ້າເພິ່ນວ່າ ງານແຕ່ລະງານມັນຕ້ອງໄດ້ໃຫ້ໄດ້ແບບນີ້ເດ້. ການຊຳລະລ້າງບາບ ການບຳເພັນດີ ການບຳເພັນກຸສົນເນາະ ການທຳຈິດໃຫ້ຜ່ອງໃສ. ນີ້ເຮົາກໍຕ້ອງທຳແຕ່ລະບຸນ ແຕ່ລະປະເພນີ ເຮົາຊິເຮັດອີ່ຫຍັງກໍຕາມ ເຮົາບໍ່ຕ້ອງຄິດວ່າປະເພນີໂຕນີ້ຖືກ ຫຼືປະເພນີໂຕນີ້ຜິດ ເຮັດຈັ່ງຊັ້ນຖືກບໍ່ ເຮັດຈັ່ງຊີ້ຜິດບໍ່. ເຮົາເອົາໂຕນີ້ເປັນຫຼັກ ເປັນຫຼັກຂອງການເຂົ້າໄປໃນງານຂອງເຮົາຫັ້ນນະ. ເຮົາຊິເຮັດງານປະລິວາດບໍ ຫຼືວ່າຊິເຮັດງານອີ່ຫຍັງອີ່ຫຍັງກໍຕາມເນາະ ເຮົາຈະຕ້ອງເຂົ້າໃຈວ່າ ໃນງານໂຕນັ້ນມັນມີບຸນບາລະມີໜ້ອຍຫຼາຍສ່ຳໃດເນາະ. ຄັນເຮົາເຮັດໄປແລ້ວວ່າ ໂອ້ ມັນມີບຸນບາລະມີນິດໜຶ່ງ ມັນມີແຕ່ບາບຫຼາຍໆເດ້ນີ້ ມັນມີແຕ່ການຜິດສິນຜິດທຳ ແຕ່ວ່າໃນງານນີ້ ບໍ່ເຮັດດີກວ່າ. ເພາະວ່າຄັນເຮົາຝືນໄປເຮັດໃນງານນັ້ນໆ ບໍ່ວ່າຊິເຮັດງານນຳຄົນຕາຍບໍ ຊິເຮັດງານອີ່ຫຍັງອີ່ຫຍັງກໍຕາມ ເຮົາມາສັງເກດທີ່ອາຈານເວົ້າມານີ້ນະ ໜຶ່ງ ການໃຫ້ທານມັນເກີດຂຶ້ນບໍ່? ສິນມັນເກີດຂຶ້ນບໍ່? ຟັງເທດຟັງທຳມັນເກີດຂຶ້ນບໍ່? ອີ່ຫຍັງອີ່ຫຍັງອີ່ຫຍັງໄດ້ມາ ກໍບໍ່ຂໍໄດ້ຍ້ອນອີກເນາະ ກໍຟັງໄປແລ້ວນະ. ແຕ່ວ່າອັນນີ້ແຫຼະ ເຮົາຕ້ອງຄິດຈັ່ງຊັ້ນເນາະ. ເພາະສະນັ້ນ ປະເພນີທຸກປະເພນີນີ້ ບາງຄົນກໍວ່າດີເບິດ ບາງອັນຖ້າມັນບໍ່ຖືກຕາມຫຼັກໂຕນີ້ມັນກໍບໍ່ດີເນາະ ມັນເປັນລັກສະນະແນວນັ້ນນະ. ເພາະສະນັ້ນ ອັນນີ້ຈະວ່າເປັນບັນຫາສຳຄັນ ນີ້ຄືປະໂຫຍດໃນການຈັດງານ. ຄູບາອາຈານສາຍສະຫວັນນະເຂດນີ້ເນາະ ເພິ່ນພາກັນເຮັດກັນທຳ ອາຈານເອງກໍ ໂອ້ ດີໃຈ ດີໃຈຫຼາຍ ບ່ອນໃດຈັດງານນີ້ດີໃຈຫຼາຍເດ້. ກະ ເອົາ ຍັງໜ້ອຍໜຶ່ງເດ້ ຍັງໜ້ອຍໜຶ່ງ ໄມ້ກໍຟ້າວແຕ່ຫຼຸດ ໂອ້ ຂ້ອຍວ່າຈະຂາຍ. ເອົາ ຍັງອີກປະມານ 10 ນາທີນີ້ແຫຼະເນາະ. ອັນນີ້ກໍຄືຊິເຂົ້າໃຈກັນເລື່ອງປະໂຫຍດໃນການຈັດງານ ຫຼືໃນການໄປຮ່ວມງານເນາະ. ພວກເຮົາຫັ້ນບາງເທື່ອຫັ້ນວ່າ ໂອ້ຍ ໄປງານບຸນ ບຸນອີ່ຫຍັງ ພັດວ່າມີແຕ່ຄົນເມົາ ຂີ້ເຫຼົ້າເຕະຂາກັນ ແລ້ວກໍລົ້ມປຶ້ມປ້ຳປຶ້ມປ້ຳ. ບຸນອີ່ຫຍັງມີແຕ່ຄົນຕີກັນ ບຸນອີ່ຫຍັງມີແຕ່ອະບາຍະມຸກຫັ້ນນະ. ບຸນອີ່ຫຍັງມີແຕ່ການຕົວະຍົວະຫຼອກລວງ ບຸນຈັ່ງໃດມີແຕ່ການຂ້າສັດຕັດຊີວິດ ມັນບໍ່ມີສິນເອົາຊະເລີຍ. ຈັ່ງໃດຊິເອີ້ນວ່າເປັນບຸນ? ບຸນກິລິຍາວັດຖຸ 10 ບໍ່ມີຈັກຂໍ້ ບາລະມີ 10 ບໍ່ມີຈັກອັນອີກ ແຕ່ກໍຍັງເອີ້ນວ່າເປັນງານບຸນ. ສະແດງວ່າພວກເຮົານີ້ກໍຫຼົງໄຫຼກັນໄປຕ່າງໆນານາເນາະ. ນີ້ລັກສະນະແນວນັ້ນນະ. ບັດນີ້ບັນຫາທີສອງ ແຕ່ຊິເວົ້ານິດໜຶ່ງເນາະ. ບັນຫາທີສອງ ຄືບາງຄັ້ງເຮົາກະ ພຸດທະເຈົ້າເພິ່ນວ່າ ອີສັງ ກຸສົນເນາະ ກຸສົນນະ ກຸສົນກຳມະບົດ 10 ເນາະ ກຸສົນກຳມະບົດ 10. ໃນກຸສົນກຳມະບົດ 10 ນີ້ ກາຍນີ້ມີຢູ່ສາມອັນ. ໜຶ່ງ ການບໍ່ຂ້າສັດ ການບໍ່ຂີ້ລັກ ການບໍ່ຫຼິ້ນຊູ້ ອັນນີ້ທາງກາຍ. ທາງປາກກໍມີສີ່ ການບໍ່ຕົວະ ການບໍ່ປ້ອຍດ່າ ການບໍ່ເວົ້າສຽດສີ ການບໍ່ເວົ້າເພີ້ເຈີ້ ການບໍ່ເວົ້າຄຳຫຍາບ ອີ່ຫຍັງໃນປະມານນີ້. ທາງໃຈກໍມີຢູ່ສາມ. ບັດນີ້ສາມນີ້ມີບໍ່ໂລບເນາະ ແລ້ວກໍບໍ່ພະຍາບາດ ແລ້ວກໍບໍ່ມີຄວາມເຫັນຜິດ ຄວາມເຫັນຜິດທີ່ມາຂັດທ່າອີກເນາະ. ອັນນີ້ເວົ້າເລື່ອງປະລິຍັດໃຫ້ຟັງນິດໜຶ່ງເນາະ ເວົ້າເລື່ອງອັນໃນຕຳລາທີ່ເພິ່ນເວົ້າເລື່ອງກຸສົນເນາະ. ບັດນີ້ເຮົານີ້ບາງຄັ້ງກໍຖາມຄູບາອາຈານວ່າ ເອີ ຂ້ານ້ອຍເຮັດຈັ່ງຊີ້ນີ້ ມັນເປັນບຸນເປັນກຸສົນບໍ່ນໍ? ນີ້ເຮົາເອົາກຸສົນໂຕນີ້ໄປວັດເບິ່ງເນາະ. ຍົກຕົວຢ່າງຄືບາງຄົນວ່າ ເອີ ຢາດນ້ຳນະ ຢາດນ້ຳນີ້ ເຮັດທານນີ້ ຢາດນ້ຳກັບບໍ່ຢາດນ້ຳ ອີ່ຫຍັງນີ້ແຫຼະ ທຳນອງນັ້ນ ມີຂັນຫ້າ ມີຂັນຫ້າ ມີຝ້າຍມຸງຄຸນ ບໍ່ມີຝ້າຍມຸງຄຸນ ມີອັນນັ້ນ ມີອັນນີ້ ມີຖ້ວຍເທົ່ານັ້ນ ນິມົນພະສີ່ອົງ ຫ້າອົງ ຈັ່ງຊັ້ນຈັ່ງຊີ້ນະ. ມັນເປັນລັກສະນະແບບນີ້ ພວກເຮົາກໍຢາກເກີດໃນສ່ວນທີ່ເປັນກຸສົນ ເປັນມຸງຄຸນເນາະ. ແລ້ວເຮົາມາລອງມາເອົາຫຼັກຂອງຄຳສອນໂຕນີ້ລອງໄປປຽບທຽບກັບການກະທຳຂອງເຮົາວ່າ ໃນສ່ວນນັ້ນມັນຖືກສ່ຳໃດນໍວ່າ ຂັນຫ້ານີ້ຖືວ່າເປັນກຸສົນໄດ້ບໍ່? ຄືວ່າບໍ່ມີນະ ຢູ່ໃນ 10 ອັນນີ້ ຂັນຫ້າ. ເຮົາກໍວ່າ ໂອ້ ມີກໍໄດ້ ບໍ່ມີກໍໄດ້ ໂຕນີ້ກໍຖືວ່າແລ້ວໄປ. ບັດນີ້ນ້ຳຢາດນີ້ ມັນມີບໍ່ໃນກຸສົນສ່ວນນີ້ ຫຼືບຸນກິລິຍາວັດຖຸ 10 ທີ່ອາຈານບອກມາ ຫຼືບາລະມີ 10 ຫຼືວ່າກຸສົນ 10 ນີ້ ມັນມີບໍ່ນໍ? ໂອ້ ບໍ່ມີເດ້ນີ້ ບໍ່ມີ. ຄັນບໍ່ມີ ສະແດງວ່າອີ່ຫຍັງກໍຕາມ ມັນກໍຊິຢູ່ໃນໃຈຂອງເຮົາແຫຼະ ສະແດງຈັ່ງໃດກໍຕາມເນາະ. ຖືກຢ້ານຜິດອີກ. ຍົກຕົວຢ່າງຄືມີມື້ກ່ອນໆ ມີອອກໜຶ່ງກໍຊິຖາມວ່າ ໃຫ້ທານໄດ້ຢາດນ້ຳ ຢາດນ້ຳກັບບໍ່ຢາດນ້ຳ ມັນເປັນຈັ່ງໃດ ອີ່ຫຍັງຈັ່ງຊັ້ນນະ ຄວາມເຂົ້າໃຈ. ບັດນີ້ເຮົາກໍຕ້ອງເອົາໂຕນີ້ເປັນຫຼັກ ເພາະວ່າເຮົາມີຫຼັກແລ້ວເດ້. ຄີບຢູ່ຄູ່ນີ້ ບາງຄົນກໍ ໂອ້ຍ ເອົາພະນີ້ກໍຕ້ອງເອົາຄີບເນາະ ຄືເຂົາມົນພະນີ້ກໍຢາກໄດ້ຄີບ ບາງຄົນ ເພາະວ່າເພິ່ນຖືຕຳລາຄີບຢູ່ຄູ່ນີ້ ແຕ່ວ່າຕຳລາໂຕນີ້ບໍ່ຖືເດ້. ຄວາມຈິງຕຳລາໂຕນີ້ ຕຳລາພຸດທະສາສະໜານີ້ ມັນໜ້າຈະຖືກັນກວ່າຕຳລາພື້ນບ້ານ ແຕ່ວ່າເປັນຫຍັງມັນບໍ່ຖື ເພາະວ່າເພິ່ນເອີ້ນວ່າເປັນໂມຫະອັນໜຶ່ງເນາະ ໂມຫະອັນໜຶ່ງນະ. ແຕ່ວ່າອັນນີ້ກໍຢາກຂໍໃຫ້ພວກເຮົາເຂົ້າໃຈກັນ ອີ່ຫຍັງແລ້ວ ຫຼາຍຢ່າງຫຼາຍແນວ ຕາມພາສາພື້ນບ້ານເນາະ ລວມທັງພະເຮົາດ້ວຍ. ພະເຮົານີ້ກໍຄິດວ່າ ປົງອາບັດນີ້ເພື່ອຄວາມບໍລິສຸດເນາະ ຫຼືວ່າລົງອຸໂບສົດເພື່ອຄວາມບໍລິສຸດ. ຄັນໄປຄິດຈັ່ງຊີ້ນີ້ ສະແດງວ່າມັນບໍ່ເຂົ້າກັບຫຼັກເນາະ ມັນບໍ່ເຂົ້າກັບຫຼັກພຸດທະສາສະໜາ. ຫຼັກຂອງພຸດທະສາສະໜາກໍຄື ຄວາມບໍລິສຸດບໍ່ມີໄດ້ດ້ວຍສິ່ງອື່ນ, ຄວາມບໍລິສຸດມີໄດ້ດ້ວຍການກະທຳເນາະ. ເຮົາກະທຳລົງໄປແລ້ວກໍຊິເປັນບາບ ເຮົາກໍຕ້ອງແກ້ເອງ. ຍົກຕົວຢ່າງຄືຕ້ອງອາບັດເນາະ ຄືຕ້ອງອາບັດຈັ່ງຊີ້ ເຮົາມາສະແດງອາບັດຈັ່ງຊີ້ ບໍ່ແມ່ນວ່າຄືນຄວາມບໍລິສຸດໃຫ້ຄືນ ບໍ່ແມ່ນ. ຄູບາອາຈານກໍເຂົ້າໃຈຜິດມາຕະຫຼອດ ບໍ່ແມ່ນ. ຄືເຮົາຕ້ອງອາບັດນີ້ ເຮົາມີແຕ່ວ່າ ໂອ້ຍ ຂ້ານ້ອຍຊິຍອມປ່ຽນແປງ ຂ້ານ້ອຍຊິບໍ່ເຮັດອີກແລ້ວ. ຄວາມບໍລິສຸດເກີດຂຶ້ນເມື່ອເຮົາບໍ່ເຮັດໂຕເກົ່ານັ້ນຄືນ. ຄັນເຮົາບໍ່ເຮັດໂຕທີ່ມັນຜິດນັ້ນ ອັນນັ້ນແຫຼະຄືຄວາມບໍລິສຸດເກີດຂຶ້ນ. ຍົກຕົວຢ່າງຄືກິນເຂົ້າແລງຈັ່ງຊີ້ນະ ເຮົາຮູ້ສຶກໄດ້ວ່າ ເອີ ການກິນເຂົ້າແລງນີ້ມັນຜິດຕໍ່ພະທຳວິໄນຂອງພະພຸດທະເຈົ້າ ແລ້ວເຮົາກໍໄປຍອມສາລະພາບກັບໝູ່ວ່າ ຂ້ານ້ອຍຊິບໍ່ກິນອີກແລ້ວເຂົ້າແລງ. ບໍ່ແມ່ນຄວາມບໍລິສຸດເກີດຂຶ້ນພຽງແຕ່ວ່າຂ້ານ້ອຍບໍ່ກິນແລ້ວເຂົ້າແລງຫັ້ນ ບໍ່ແມ່ນຄວາມບໍລິສຸດເກີດຂຶ້ນຢູ່ຫັ້ນ. ຄວາມບໍລິສຸດຊິເກີດຂຶ້ນເມື່ອເຮົາເລີກ ແລະ ບໍ່ເຮັດໂຕກິນເຂົ້າແລງຫັ້ນຊີ້ນະ. ນີ້ລັກສະນະຂອງການປົງອາບັດທີ່ແທ້ຈິງກໍຄື ເພື່ອໃຫ້ເຮົາຫັ້ນມີຄວາມອາຍຕໍ່ຄົນອື່ນວ່າ ເອີ ເຮົາເຮັດຜິດແລ້ວເຮົາມາຍອມ ຍອມແລ້ວເຮົາສຳລວມຕໍ່ໄປນະ. ການລົງອຸໂບສົດບໍ່ໄດ້ໝາຍວ່າເຮົາລົງອຸໂບສົດເຮົາຊິບໍລິສຸດ ກໍບໍ່ແມ່ນ. ຄັນເຂົ້າໃຈຈັ່ງຊັ້ນກໍສະແດງວ່າເປັນມິດສາທິດຖິ. ຄວາມທີ່ຖືກຕ້ອງກໍຄືການລົງອຸໂບສົດກໍທວນສິນຂອງເຈົ້າຂອງ ທວນສິນຂອງເຈົ້າຂອງ ເພື່ອວ່າເຮົາຊິບໍ່ເຮັດຜິດໃນສ່ວນທີ່ວ່າເຮົາຈື່ໄດ້ຫັ້ນ. ເອີ ໂຕນີ້ເຮົາ ໂອ້ ມັນເປັນຈັ່ງຊີ້ເນາະ ມັນເປັນຈັ່ງຊີ້ເນາະນະ. ເພາະສະນັ້ນຈຶ່ງວ່າຄວາມບໍລິສຸດມັນເກີດຂຶ້ນໄດ້ດ້ວຍການລະບາບຫັ້ນນະ ການລະຄວາມທີ່ວ່າມັນຜິດໆຫັ້ນນະ. ບາງຄົນກໍຊິ ຄວາມບໍລິສຸດເກີດຂຶ້ນຈາກຄູບາອາຈານມາເປົ່າຫົວ ສີດນ້ຳລົດນ້ຳມົນອີ່ຫຍັງ ອັນນີ້ມັນບໍ່ຖືກຕ້ອງຕາມຫຼັກຂອງພຸດທະສາສະໜາ. ພຸດທະສາສະໜາສອນຄວາມບໍລິສຸດຈາກການລະບາບ ຈາກການບຳເພັນຄວາມດີ ຈາກການທຳຈິດໃຫ້ຜ່ອງໃສ. ຄັນເຮົາບໍ່ລະບາບ ເຮົາຊິໄປເອົາຄວາມບໍລິສຸດຈາກຄົນອື່ນ ອີ່ຫຍັງອີ່ຫຍັງຫຼາຍໆຢ່າງເນາະ ມັນກໍຍາກນະ. ອັນນີ້ແຫຼະຈຶ່ງວ່າ ຄວາມບໍລິສຸດກໍດີ ບຸນກຸສົນກໍດີ ບາລະມີກໍດີ ອີ່ຫຍັງກໍດີ ອາຈານກໍເວົ້າມາເບິດແລ້ວ ໃນມື້ນີ້ລວມມາໃຫ້ຫັ້ນນະ. ບັດນີ້ເຮົາຊິເຮັດງານໃດກໍຕາມເນາະ ມົນພະນີ້ ຢ່າຊິໄປຖືຕຳລາຂີ້ຈູຄູ່ໜີ ຕຳລາໂຕນີ້ໃຫ້ຕັດອອກໄປຈາກມັນສະໝອງໄປເລີຍ ຢ່າຊິໃຫ້ມັນເຂົ້າມາຫຍຸ້ງໃນຫົວເຮົາອີກເນາະ. ຄູບາອາຈານນີ້ ຍົກຕົວຢ່າງວ່າ ສີ່ອົງກັບຫ້າອົງນີ້ ເຂົາຊິເລືອກມົນສີ່ອົງ ເຂົາຊິເລືອກມົນ ຫ້າອົງກັບຫົກອົງ ເຂົາຊິເລືອກມົນຫ້າອົງ ເຂົາບໍ່ເລືອກມົນຫົກ. ແຕ່ຄວາມຈິງຫົກຫັ້ນແຫຼະ ແຮ່ງໄດ້ບຸນຫຼາຍກວ່າຫ້າ ມັນເປັນລັກສະນະແນວນັ້ນ ເທົ່າໃດກໍເທົ່າໃດ ຍິ່ງຫຼາຍກໍຍິ່ງດີຫັ້ນນະ ຕາມກຳລັງສັດທາເຮົາ ມັນເປັນຈັ່ງຊັ້ນນະ. ອັນນີ້ຄືຫຼັກຂອງພຸດທະສາສະໜາ. ພະພຸດທະເຈົ້າເພິ່ນເປັນຄົນມີປັນຍາ ເພິ່ນວາງຫຼັກໄວ້ໃຫ້. ເປັນຫຍັງເພິ່ນຈຶ່ງວາງຫຼັກໄວ້? ໂຕນີ້ເປັນໂຕວັດ ໂຕນີ້ເປັນໂຕຫຼັກໃນການບຳເພັນຫັ້ນນະ. ຈຶ່ງວ່າການທີ່ພວກເຮົາມາໃນທີ່ນີ້ ບາງຄົນເຂົາວ່າເສຍເວລາເນາະ ເສຍເວລາ. ຄວາມຈິງຄົນເຮົານີ້ມີເວລານີ້ເສຍໄປເທົ່າກັນ ເຂັມນາລິກາແຕັກໄປບາດໜຶ່ງນີ້ ສະແດງວ່າເວລາເບິດໄປເທົ່າກັນ ນັ່ງຢູ່ໃນນີ້ເສຍໄປເທົ່າກັນເບິດໂລດເນາະ. ແຕ່ເປັນຫຍັງບາງຄົນນີ້ ເພາະວ່າເຮົາຄິດວ່າເຮົາມາຫາຊັບເນາະ ມັນບໍ່ເປັນອຸປະນິໄສ. ຄັນມັນບໍ່ເປັນອຸປະນິໄສແລ້ວ ສະແດງວ່າມັນກໍຖິ້ມໂລດ ເວລາຕາຍໄປກໍຕ້ອງໄດ້ຖິ້ມໂລດ. ບັດນີ້ເຮົານີ້ເອົາເວລາໄປຫາໂຕນັ້ນ. ພະພຸດທະເຈົ້າເພິ່ນວ່າອະລິຍະຊັບເນາະ ອະລິຍະຊັບ ຜູ້ໃດເຄີຍອະລິຍະຊັບເຈັດປະການ. ອະລິຍະແປວ່າປະເສີດ ແປວ່າຊັບອັນປະເສີດ. ພວກເຮົາມາໃນທີ່ນີ້ກໍມາຫາຊັບອັນປະເສີດ. ຊັບໂຕນັ້ນພະພຸດທະເຈົ້າເພິ່ນວ່າຊັບອັນປະເສີດໃດ໋ ເພິ່ນເອີ້ນວ່າອອກໄປແລ້ວຈາກພະພຸດທະສາສະໜາ. ແຕ່ຄວາມຈິງຄວາມສຸກນີ້ ຊິເລົ່ານິທານໃຫ້ຟັງເລື່ອງໜຶ່ງເດີ ເປັນນິທານແບບຫົວໆແດ່ຈັກໜ້ອຍກ່ອນຊິລົງນະ. ມັນມີອັນອີສັງ ຂໍທານລົມກັນກັບເສດຖີ. ຂໍທານນັ້ນເຫັນຢູ່ຂ້າງທາງ ເສດຖີກໍເລີຍໄປນັ່ງລົມກັນກັບຂໍທານ. ເສດຖີວ່າ ຂໍທານຄືບໍ່ຫາເງິນ? ຫາໄວ້ເຮັດຫຍັງ? ຂໍທານວ່າ ຫາໄວ້ເງິນໄວ້ກໍເກັບໄວ້ຫຼາຍໆ. ເກັບໄວ້ໄດ້ເຮັດຈັ່ງໃດ? ເກັບໄວ້ໄດ້ກໍ ບັດເວລາເຮົາອັນນັ້ນກໍມີເງິນແລ້ວກໍສະບາຍ ຢາກນັ່ງຊົມວິວຢູ່ບ່ອນໃດກໍນັ່ງ ຢາກເຮັດຈັ່ງໃດ ຢາກເຮັດຢູ່ບ່ອນໃດ ຢາກນັ່ງໃຫ້ລົມພັດເຢັນໆຢູ່ບ່ອນໃດກໍໄດ້ ຄັນມີເງິນແລ້ວ. ເສດຖີວ່າ ທາງຂໍທານເລີຍຕອບວ່າ ດຽວນີ້ຂ້ອຍກໍນັ່ງລົມພັດເຢັນໆຄືກັນ. ຂໍທານກໍວ່າຈັ່ງຊັ້ນ ສະແດງວ່າໝໍຂໍທານນີ້ຂ້າມຂັ້ນຕອນໄປແລ້ວ. ສະແດງວ່ານຳໜ້າເສດຖີໄປແລ້ວ ໝໍນີ້ມາເຖິງຈຸດນີ້ກ່ອນແລ້ວຫັ້ນນະ. ເພາະສະນັ້ນ ອັນນີ້ເພິ່ນເປັນນິທານປຽບເປີຍເນາະ ເປັນນິທານປຽບເປີຍ. ບັດນີ້ຄືເຮົາມາຄິດເບິ່ງເນາະ ຄວາມສຸກນີ້ນະ ຄວາມສຸກທີ່ພວກເຮົາສະແຫວງຫານັ້ນ ລອງເບິ່ງ ລອງເບິ່ງເນາະ ລອງເຮັດຕາມຄຳສັ່ງສອນຂອງພະພຸດທະເຈົ້າ ລອງເບິ່ງຫັ້ນນະ. ເຮັດບຸນໃຫ້ມັນໄດ້ບຸນເຕັມທີ່ ຢ່າຊິໃຫ້ມັນມີບາບມາປົນຫຼາຍເນາະ. ອັນນີ້ກໍພໍດີສົມຄວນແກ່ເວລາເນາະ. ອາຈານເອງກໍຖືວ່າໄດ້ມາງານນີ້ແລ້ວ ມາເທດຄັ້ງດຽວກັບໝູ່ນີ້ແຫຼະ ຈັກຊິໄດ້ຂາຍຫຼືບໍ່ ບໍ່ໄດ້ກໍຢ່າມັນເນາະ. ເອົາເທົ່ານີ້ເດີ ກໍຂໍອະນຸໂມທະນານຳຍາດນຳໂຍມ ນຳຄູບາອາຈານເບິດທຸກອາດທຸກອົງ ຂໍໃຫ້ທຸກໆຜູ້ທຸກຄົນ ຈົ່ງຫູແຈ້ງຕາສະຫວ່າງໃນພະທຳຄຳສອນຂອງພະສຳມາສຳພຸດທະເຈົ້າເບິດທຸກຜູ້ທຸກຄົນ ທຸກອາດທຸກອົງດ້ວຍເທີ້ນ. ສາ